ສ່ວນນິທິງ ນິທິງກັນຕະສູດ ຄົນໂບລານເພິ່ນວ່າ ຄາຖາຝັງຂຸມຊັບ ແຕ່ເພິ່ນເວົ້າຄ້າຍໆວ່າ ເອົາໄປສູດເອົາຊັບເອົາອີ່ຫຍັງຕ່າງໆ ຄົນໂບລານ. ຈິງໆແລ້ວ ແຕ່ຄັ້ງກ່ອນມັນບໍ່ມີໝ່ອງເກັບ ໝ່ອງເກັບໝ່ອງມ້ຽນ ຊັບສົມບັດ ບໍ່ມີທະນາຄານ. ຄັນເອົາໃນເຮືອນກໍບໍ່ມີຕູ້ເຊັບ ຢ້ານໂຈນຮ້າຍອ້າຍຂະໂມຍເອົາໄປ ກໍເລີຍເອົາໄປຝັງດິນໄວ້ ຝັງໄວ້ເລິກໆ. ຊັບແຕ່ກີ້ພັດບໍ່ແມ່ນເງິນກະດາດ ມັນເປັນເງິນແທ້ ເປັນພວກໄອ້ເງິນ ຫາເງິນ ຫຼຽນເງິນຫຍັງແຕ່ກີ້ນະ ເປັນຄຳ ຝັງດິນມັນກະບໍ່ຄ່ອຍເສຍຫາຍຄືກັນກັບເງິນກະດາດຊີ້. ກະດາດຊຸມື້ນີ້ມັນຊິເປື່ອຍ ປວກກິນເນາະ. ເຂົາເຈົ້າກໍໃສ່ໄຫ ໃສ່ຫຍັງໄວ້ຄັກແນ່ເດ້ ຝັງ. ບາດນີ້ຄົນລຸ້ນຫຼັງ ເພິ່ນຊິເຂົ້າໃຈຜິດ ບໍ່ຄືອີທ່າໃດລະ ເອົາບົດອັນນີ້ແລ້ວໄປສູດ ເພາະເຂົາບໍ່ໄດ້ແປເດ້ ເພິ່ນຮູ້ວ່າມັນມີອັນ ເຂົາຝັງສົມບັດໃນໃສ ແລ້ວເພິ່ນໄປສູດບາດນະ. ຜີມັນເຮັດວຽກເພິ່ນ ເພາະວ່າມັນມີຜູ້ເຝົ້າຢູ່ເດ້. ມີຄັ້ງໜຶ່ງຢູ່ນີ້ ທາງໂຮງບານພະອາຈານ ດຽວນີ້ເຂົາເຮັດວັດໃສ່ ກະພະອາຈານລະມາຢູ່ກ່ອນໝູ່ໃນຫັ້ນ ແຕ່ກີ້ບໍ່ມີໃຜຢູ່ໄດ້ດອກ. ເຂົາມາເອົາຫຼາຍເທື່ອແລ້ວ ມາວຽນເອົາ ເຂົາເອົາລົດເອົາຫຍັງພຸ້ນ ມັນເປັນຫີບຢູ່ ເປັນຫີບ ແຕ່ມັນເປັນປູນຫັ້ນນະ ຄືປູນຊີມັງ ຊີມັງ ແລ້ວມັນເປັນແອວຄັນ ເຂົາຂຸດລົງໄປເລີຍ ມັນເຮັດໃຫ້ເຂົາອັນລອຍບົກເລີຍ ຂຸດລົງໄປແລ້ວມັນເປັນນ້ຳອອກມາ. ທີ່ຈິງມັນບໍ່ໄດ້ມີດອກ ແຕ່ເພິ່ນເຫັນມັນເປັນນ້ຳບາດນີ້ ຕາເພິ່ນຫັ້ນນະ ຍັງກະລອຍອັນນ້ຳຂີ້ຫີນແຮ່ຫັ້ນ ມັນບໍ່ຈັກອຸ້ມນ້ຳຄອງຫຍັງ ເພິ່ນຫຼອກໝົດແລ້ວເວີຍເນາະ ສາວຢູ່ໃນຂີ້ດິນແນວນີ້ເວີຍ ຄົນມາພໍ້ ຈັ່ງໄດ້ເຊົາຫັ້ນນະ. ຜີຫັ້ນຕົວະເຮັດ ວ່າກັນວ່າຊັບຊຸມນີ້ຫັ້ນ ເຂົາຊິເອົາໄປສ້າງພະທາດພະນົມ ປາກົດວ່າມາຮອດຫັ້ນ ພວກຂອມພວກຫຍັງເນາະ ມັນໄປແຜ່ກັນຄືບ້ານເຮົານີ້ແຫຼະເນາະ ບ້ານນອກຄອກນາຫັ້ນນະ ຜູ້ໃດກໍຢາກໄດ້ເຮັດບຸນຫັ້ນນະ ເງິນຫາເງິນຫຍັງມາໂມ້ ຊິໄປສ້າງພະທາດພະນົມ ແກ່ສະເຫຼັ້ນປ່ຽນໄປພຸ້ນເດ້. ພໍດີມາຮອດຫັ້ນ ມັນມີພວກໜຶ່ງກັບມາລະ ມັນແລ້ວແລ້ວໃດ໋ ເຂົາວ່າ. ເອົ້າ ເຮັດຈັ່ງໃດສະບາດ ຊັບນີ້ຊິເຮັດຈັ່ງໃດບາດ ຄັນຊິເອົາໄປຄືນກໍມັນກໍບໍ່ທົ່ວກັນແລ້ວ ບໍ່ຈື່ລະ. ກໍເລີຍມາຕັ້ງຄຸຍກັນ ເຮົາຊິຝັງໄວ້ນີ້ແຫຼະເນາະ. ຄົນແຕ່ກີ້ແທ້ກັດເດ້ ເຮັດຫຍັງເຮັດແທ້ເນາະ ຝັງກໍຕ້ອງມີຄົນເຝົ້າແມ່ນວ່າຊັ້ນ. ໃຜຊິເຝົ້າບັນຊັບບັນຫ້ວຍ ຄົນຍັງເປັນໆຢູ່ນີ້ ມັນຕ້ອງຕາຍເດ້ເຝົ້າ. ອັນນີ້ເວົ້າຕາມເພິ່ນລາວກ່າວມາເນາະ. ກໍເລີຍຄັນອາສາ ມັນຊິເຝົ້າ ມັນກໍມີຜີເຝົ້າອີ່ຫຼີບາດ. ຕອນນັ້ນພໍດີພະອາຈານບວດໃໝ່ໆ ພັນສາແລກ ແລ້ວພໍດີຮ້ອນວິຊາເລີຍ. ໂອ້ ມັນມັກເວີຍ ຢູ່ວັດຢູ່ດີໆ ຢູ່ຫ້ອງໝູ່ນອນ ຫ້ອງລອຍໄປຜີປາສາພຸ້ນເດ້. ເພິ່ນທ້າທາຍ ເພິ່ນ ມັນຢາກໄປພົບບັນຍາກາດທີ່ແປກໆນະ ຢາກລອງຂອງກໍວ່າແມ່ນ. ຖາມວ່າຢ້ານບໍ່? ຢ້ານຢູ່ເດ້ ບໍ່ແມ່ນບໍ່ຢ້ານເດ້ ຂົນຫົວລຸກຍາບໆຢູ່. ແຕ່ຫາກໄປ ຄັນບໍ່ເຂົ້າຖ້ຳເສືອກໍຊິບໍ່ໄດ້ລຸກເສືອ. ບາດນີ້ ເຮົາຊິຫາສະຖານທີ່ໄປບຳເພັນພາວະນາ ຂໍຜີປ່າຊ້າໃນບ້ານເຂົາບໍ່ໃຫ້. ແຕ່ກີ້ມັນກວ້າງໆ ຜີປ່າຊ້າໃນບ້ານ ມີຕົ້ນໄມ້ຫຼາຍ. ດຽວນີ້ເຂົາເອົາເບິດແຫຼະ. ຂຸມແມ່ໃຫຍ່ຂ້ອຍຈົນຢູ່ນອກປ່າຊ້າ ແບບເຂົາເອົາປ່າຊ້າຫັ້ນນະ. ໃຜຜູ້ໃດນາໃກ້ກໍຫຍັບເຂົ້າເອົາຫັ້ນເດ້ ເບິດ ຕຽນຍັງເອົາເຈາະຢູ່ໜ້ອຍໆໜຶ່ງ. ສະແມ່ນວ່າອາຈານເຮັດໄດ້ຕອນນັ້ນຫັ້ນ ໂອ້ ມັນກວ້າງໆ ບໍລິເວນມັນຫັ້ນນະ. ຄົນມັນເຫັນແກ່ຕົວ ມັນເລີຍບໍ່ໃຫ້ ຈົນຊິຜິດກັນ. ອາຈານກໍເລີຍໜີ ບໍ່ຢູ່ດອກວະ ບໍ່ເອົາ ບໍ່ໃຫ້ກໍບໍ່ເອົາ. ເຮົາບໍ່ໄດ້ເຮັດເພື່ອເຮົາດອກນະ. ເລີຍຫາ ສະແຫວງຫາສະຖານທີ່ທີ່ມັນເໝາະ ຢາກຕັ້ງສຳນັກ. ໂອ້ຍ ເຫັນແຕ່ຂຸມສົມບັດນັ້ນແຫຼະ ເຂົາວ່າ ໃຜຊິກ້າຢູ່ລະເຫີ ມາ ຂ້ອຍຊິຢູ່ວະ. ມັນກໍແປກ ອາຈານເຂົ້າໄປໃນຫັ້ນເນາະ ມັນກໍຝັນຜູ້ຄົນ ມັນຄົນເກົ່າໆ ໃນຫັ້ນນະ. ເຮົາໄປນັ່ງພາວະນາ ລາງເທື່ອຈົນເອົາມືຮັບເອົາຈັ່ງຊີ້ພຸ້ນແຫຼະ ຄືເຂົາມາເຄນອີ່ຫຍັງ ມັນຝັນຫັ້ນນະ ມັນຫຼັບໄປ ມັນຝັນຂາວ. ແຕ່ຜູ້ຄົນເກົ່າໆ ຄົນແຕ່ບູຮານໆນະ ອັນນີ້ ວັນດີຄືນດີ ຫຼຽວໄປໃນຂອບຫຼຸມໂຕນັ້ນຫັ້ນນະ ໄຫວ້ພະຢູ່ຈັ່ງຊີ້ແຫຼະ ເຮົາໄຫວ້ພະຫັ້ນນະ ເຮົາຫັນໜ້າມາໃສ່ຈັ່ງຊີ້ເນາະ ໄຫວ້ພະແລ້ວ ອາຈານຫຼຽວຫຼັງໄປເນາະ ຫຼຽວຫຼັງໄປແລ້ວໄປເຫັນແສງມັນຂຶ້ນນະ ໃນຫຼຸມຫັ້ນນະ. ໂອ້ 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 ເຈົ້າຂອງທ້ວງແນວນີ້ແຫຼະ ວ່າມັນເວົ້າບໍ່ອອກວ່າອີ່ຫຍັງ ອີ່ຫຍັງຫັ້ນນະ. ພະເນນກໍຫຼຽວຂຶ້ນໄປ ບໍ່ເຫັນຈັກຄົນ. ອີ່ຫຍັງອາຈານ? ອີ່ຫຍັງຄູບາ? ບໍ່ທັນເປັນອາຈານເນາະ ຕອນເປັນຄູບາກໍວັນຊາໜຶ່ງ. ໂອ້ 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 ເຈົ້າຂອງວ່າ ຊຸມເຈົ້າເຫັນບໍ່? ບໍ່ ເຂົາວ່າ. ຫຼາຍຄັ້ງໃດທີ່ເຫັນຫັ້ນນະ ແຕ່ບໍ່ມີຜູ້ເຫັນນຳ. ມັນເວີນ ມັນຂຶ້ນໃນອ້ອມຫຼຸມຫັ້ນແຫຼະ ມັນເປັນແສງ ແລ້ວກໍຫາຍວັບໄປໃນອາກາດ. ພໍມາຢູ່ຫັ້ນ ຈັດປະລິວາດນັ້ນແຫຼະ ຄົນປາດທິໂທ ທົ່ວສາລະທິດ ມັນແຕກຕື່ນໄປຫັ້ນນະ ພະເນນ ພໍຈັດປະລິວາດຜ່ານໄປເນາະ ມັນພັດອະຕິເລກະລາບຕ່າງໆ ມັນຫຼັ່ງໄຫຼເຂົ້າມາເນາະ ຄົນໃນຫັ້ນເພິ່ນສວຍໂອກາດຊະ ບຸນເຂົ້າບໍ່ເຖິງກັນດຽວນະ ເອົາອັນເງິນຄຳໃນຫັ້ນແຫຼະ. ອາຈານບໍ່ຮັບຮູ້ເລີຍ ເພາະບໍ່ໄດ້ຈັບເງິນຈັບຄຳນຳເຂົາເລີຍ ເພາະເຮົາກໍມີແຕ່ເທດ ມີແຕ່ສອນຫຍັງຕ່າງໆເນາະ. ມີກຸ່ມອີກ ພະອີກກຸ່ມໜຶ່ງ ກໍຮັບບໍລິຈາກຫຍັງ ສຸດທ້າຍຈັກມັນໄປທາງໃດເບິດນະ. ຄົນມາສັງຄະທານບໍ່ໄດ້ໜ້ອຍນະ. ອາຈານກໍບໍ່ຢູ່ດອກ ຄັນຊິເຮັດພໍປານນີ້ຫັ້ນນະ. ທັງໆທີ່ອາຈານນະ ຮື້ເອົາໂຮງຮຽນຢູ່ບ້ານມາສ້າງເດ້ ມັນໂຮງຮຽນເກົ່າເຂົາ ເຂົາຊິເຮັດໃໝ່. ເຂົາເລີຍບອກ ເອົ້າ ຊຸມເຈົ້າເຮັດຈັ່ງຊີ້ຊະວ່າ ຂ້ອຍຊິໄປເຮັດວັດນີ້. ເຂົາແກ້ໄປໃຫ້ເບິດເລີຍ ໂຮງຮຽນຫຼັງບັກໃຫຍ່ ໄປສ້າງໄປຫຍັງຂຶ້ນ ຫ້ອງນ້ຳຫ້ອງຫຍັງເຮັດເອງ ລົງມືເອງເລີຍ. ແຕ່ເຂົາເຈົ້າລະສວຍໂອກາດນະ ໃນບ້ານນະ. ອາຈານກະບໍ່ວ່າຫຍັງ ຂ້ອຍຊິໄປຕໍ່ທາງໜ້າ ຊຸມເຈົ້າກໍພາກັນຢູ່. ປາກົດວ່າຮ້າງອາຈານນີ້ ໃຜຊິກ້າຢູ່ເລີຍຫັ້ນນະ. ເຂົ້າໄປໃນຫັ້ນນີ້ ທຳອິດນີ້ຫຼົງກ້ຳເບິດ ໃຜເຂົ້າໄປຫັ້ນ ມັນຈັກວ່າຕາເວັນອອກຕາເວັນຕົກທາງໃດ ມັນຫຼົງກ້ຳຫັ້ນນະ. ເຂົ້າໄປທຳອິດ ແຕ່ກີ້ມັນເປັນປ່າຮົກເດ້ແຕ່ກີ້. ແຕ່ດຽວນີ້ເຂົາໄປເຮັດອີ່ຫຍັງຊະ ດຽວນີ້ເປັນແຫຼ່ງທ່ອງທ່ຽວ ແລ້ວກະເຮັດພະຍານາກບໍ ເຮັດອີ່ຫຍັງຊະໃນຫັ້ນ. ຍາຍກໍເລີຍໜີ ບໍ່ຢູ່ດອກວ່າ ກໍມັນກໍມີຫຼາຍໆຄົນ ໃຫ້ໄປສູດເອົາ ຄັບ ແຕ່ດຽວນີ້ບໍ່ເຫັນລະ. ແຕ່ກີ້ມັນເຫັນ ຫີບຕົວມັນເຫັນຢູ່ ບາດແລ້ວມັນຈັກມັນໄປທາງໃດເອງຂອງມັນເດ້. ຂີ້ດິນຫັ້ນກໍອຸ່ນຂຶ້ນເບິດ ອັນຖົມ ອັນຂຸດຫັ້ນນະ. ເຂົາວ່າມັນເຫັນມັນເປັນນ້ຳໄຫຼທະລັກອອກມາ ມັນຖ້ວມເບິດເລີຍ. ກໍຊິແມ່ນຜີຫັ້ນຕົວະເຮັດ. ແຕ່ກໍບໍ່ມີຜູ້ໄດ້ຊັບໃນຫັ້ນນະ ກໍຢູ່ຫັ້ນແຫຼະ ຫາຍໄປ. ກໍຊິມີຫຼາຍສິ່ງ ເງິນຄຳກຳແກ້ວ ແກ້ວແຫວນແສນສິ່ງ ເຂົາຊິເອົາໄປເປັນສົມບັດຂອງພະທາດ. ເຂົານິຍົມຝັງໄວ້ຈັ່ງຊັ້ນແຕ່ກີ້ ແຕ່ຄັ້ງໂບລານນະ ເພາະບໍ່ມີທີ່ເກັບເງິນ. ຈິງໆແລ້ວ ມັນເປັນບົດເທດອັນນັ້ນນະ ທີ່ພະພຸດທະເຈົ້າເພິ່ນບອກ. ແຕ່ມັນເປັນສູດໜຶ່ງຊີ້ນະ. ຄຳວ່າສູດໃນທີ່ນີ້ກໍຄືວ່າ ເພິ່ນໄປປາລົບໃນສະຖານທີ່ແຫ່ງໃດຫັ້ນນະ ເພິ່ນຊິຕັ້ງຊື່ອັນນັ້ນໂລດ. ຢ່າງເຊັ່ນ ສາລີບຸດ ໂມກຄະລີບຸດ ຈັ່ງຊີ້ນະ. ເຂົາກໍຊິໃສ່ສູດຕົວນັ້ນ. ເພິ່ນໄປໃນສະຖານທີ່ແຫ່ງໃດ ກໍເລີຍເອີ້ນວ່າສູດ ສູດໜຶ່ງ. ຄັນສູດຍາວກໍທີຄະນິກາຍ ທີຄະແປວ່າຍາວ. ສູດຍາວໆ ວ່າຊັ້ນຕໍ່ໄປ. ສູດສັ້ນໆ ສູດຍາວໆ ຈັ່ງຊີ້ນະ ປານກາງ ແລ້ວແຕ່ເພິ່ນຊິເທດຫຼາຍຫຼືໜ້ອຍຫັ້ນນະ. ຄົນໂບລານເຮັດເປັນປິດສະໜາໄວ້ ເປັນຄາຖາ. ພວກບໍ່ຮູ້ກໍວ່າແນວຂລັງ ບາດນີ້ຊິໄປສູດເອົາເງິນເອົາຄຳກໍວ່າກັນໄປ. ຈິງໆ ຄາຖາຫັ້ນບໍ່ແມ່ນສິ່ງສັກສິດນັ້ນດອກ. ຄາຖາແປວ່າບົດກອນ. ພະພຸດທະເຈົ້າເປັນຍອດແຫ່ງກາວີເດ້. ກາວີຂອງພະພຸດທະເຈົ້າບໍ່ໄດ້ແຕ່ງຄືເຮົາ ເພິ່ນເວົ້າເລີຍໂລດ ຈັບລຽງກັນເວົ້າໂລດນະ. ສົມບູນດ້ວຍ ອັດດ້ວຍພະຍັນຊະນະຢູ່ໃນໂຕໂລດ ຂອງພູມປັນຍາຂອງເພິ່ນເນາະ. ເພື່ອຊິໃຫ້ມັນເວົ້າຟັງຈຳງ່າຍ ສະຫຼະສະຫຼວຍພາສາເວົ້າ ແຕ່ກໍມີຄວາມໝາຍເນື້ອຫາຢູ່ໃນຫັ້ນ ເພິ່ນເອີ້ນວ່າບົດກອນ. ຢ່າງເຊັ່ນ ຂັນຕິໂກ ເມດຕະວາລະພີ ຍັດສະສີ ສຸກະສີລະວາ ປິໂຍ ເທວະມະນຸດສາ ມະນະໂປ ໂຫຕິ ຂັນຕິໂກ. ນີ້ຄືບົດກອນນັ້ນ ຄາຖາ ແລະ ບົດພະຄາຖາແລ້ວນີ້. ຄວາມໝາຍກໍ ຜູ້ໃດ ບຸກຄົນໃດຫັ້ນມີຄວາມອົດທົນ ຂັນຕິໂກ ເມດຕະວາລະພີ ແລະກໍມາກໄປດ້ວຍຄວາມເມດຕາ. ຍັດສະສີ ສຸກະສີລະວາ ບຸກຄົນຜູ້ນັ້ນຊິມີຍົດໃຫຍ່. ປິໂຍ ເທວະມະນຸດສາ ມະນະໂປ ໂຫຕິ ຂັນຕິໂກ ຊິເປັນທີ່ຮັກຂອງເທວະດາ ແລະ ມະນຸດ. ຄັນແປອອກມາ ບາດນີ້ມັນກໍຈຳງ່າຍເນາະ. ຖ້າເຮັດເປັນບົດກອນນັ້ນນີ້ເວົ້ານະ ຄົນລຸ້ນຫຼັງກໍມາເຮັດຄາຖາບາດ ເປັນຢູ່ຍົງຄົງກະພັນກໍວ່າກັນໄປ. ຈິງໆ ມັນເປັນຄຳສອນ ເພິ່ນເວົ້າໄວ້ ຄົນເຮົາຝັງຂຸມຊັບໄວ້ໃນທີ່ເລິກຈົນເຖິງນ້ຳ ກໍເພື່ອວ່າຊິໃຫ້ພົ້ນຈາກອຸທົກກະໄພອີ່ຫຍັງຕ່າງໆຫັ້ນແຫຼະ ພົ້ນຈາກລາຊະໄພ. ລາຊະໄພໃນທີ່ນີ້ຄືພະລາຊາຍຶດເດ້ ຊັບຫັ້ນ ຖ້າເຮັດຜິດ ພະລາຊາຊິຍຶດເລີຍຊັບຫັ້ນນະ. ນັ້ນແຫຼະເພິ່ນເອີ້ນລາຊະໄພ. ອຸທົກກະໄພກໍພວກນ້ຳຖ້ວມຈັ່ງຊີ້ ອັກຄີໄພ ໄຟໄໝ້ຫຍັງຕ່າງໆ ຫຼືໂຈລະໄພ ໂຈນໄປປຸ້ນເອົາຈັ່ງຊີ້ນະ. ເພື່ອຊິຫຼີກລ່ຽງຊຸມນີ້ ເຂົາເລີຍເອົາໄປຝັງໄປເຊື່ອງໄວ້ ຫັ້ນເດ້ ອັນຊັບຫັ້ນນະ. ພະເຈົ້າມັນວ່າ ຊັບຊຸມນັ້ນມັນກໍບໍ່ໄດ້ມີປະໂຫຍດຕໍ່ເຂົາດອກ. ບໍ່ໄດ້ມີ. ລາງເທື່ອຊັບຊຸມນັ້ນອາດຊິລືມໝ່ອງຝັງ, ລາງເທື່ອກໍອາດຊິນາກຂຸດຫຍັງເຄື່ອນຍ້າຍໄປຫັ້ນນະ, ລາງເທື່ອກໍນ້ຳເຊາະໄປ. ລາງເທື່ອກໍຖືກຍາດຂອງເຮົາຜູ້ບໍ່ເປັນທີ່ຮັກ ເຂົາຮູ້ທີ່ຝັງ ເຂົາໄປຂຸດເອົາ ຈັ່ງຊີ້ ກໍເປັນໄປໄດ້ຫັ້ນນະ. ອັນນັ້ນມັນບໍ່ເກີດເປັນປະໂຫຍດຕໍ່ເຂົາເລີຍຫັ້ນນະ. ອັນຊັບຊຸມນັ້ນ ພະເຈົ້າ ເພິ່ນຊີ້ເຫດໃຫ້ຟັງ. ນອກຈາກຊິວ່າ ຊັບຊຸມນັ້ນ ເຮັດໃຫ້ມັນເປັນອະລິຍະຊັບ ເປັນຊັບພາຍໃນ ເພິ່ນວ່າຝັງໄວ້ຢູ່ໃນເຈດີ ຫຼືວ່າຝັງໄວ້ໃນແຂກທີ່ມາຫາ ຫຼືວ່າຝັງໄວ້ໃນການລ້ຽງບິດາມານດາ ຫຼືວ່າພີ່ຊາຍ ເຫັນນັ້ນນະ. ອັນນີ້ຊິເປັນປະໂຫຍດນະ ອັນເປັນຊັບ ຖ້າເປັນຊັບພາຍໃນຈິດໃຈເຮົາ. ແລ້ວບາດນີ້ເພິ່ນກໍວ່າກັນໄປ ຄົນເຮົາຊິມີຮູບສວຍ ມີສຽງໄພເລາະ ມີສວດຊົງ ເປັນຕາເບິ່ງ ເປັນຕາແຍງ ເພິ່ນ ທັງເບິດກໍໄດ້ໂດຍຂຸມຊັບອັນນີ້ ເພິ່ນວ່າ ສຸວັນນະຕາ ສຸສາລະຕາ ສຸສັນທານັງ ອະທິປະຈັງ ປະລິວາໂລ ສັບພະເມເຕນະ ລະພະຕິ ໄດ້ຍ້ອນຂຸມຊັບຊຸມໝູ່ນີ້ ເພິ່ນວ່າເດ້. ນັ້ນ ໃຫ້ມັນເປັນຊັບພາຍໃນ. ແຕ່ວ່າບຸກຄົນຊິໄປເກີດຢູ່ໃນເທວະໂລກ ເປັນພະເຈົ້າຈັກກະພັດດີລາດກະດີຫັ້ນນະ ທັງເບິດໄດ້ດ້ວຍຂຸມຊັບຊຸມໝູ່ນີ້ຫັ້ນນະ. ແປສະພາບຊັບ ຊັບພາຍນອກ ໃຫ້ເປັນຊັບພາຍໃນ. ຊັບພາຍນອກ ໂຈນປຸ້ນເອົາໄປໄດ້ ແລະກະມັນຊິບໍ່ເກີດປະໂຫຍດຕໍ່ເຮົາໃນພົບໜ້າ ຫຼັງຈາກເຮົາລະໂລກນີ້ໄປ. ຊັບພາຍນອກນະ ຕາຍໄປແລ້ວ ກະຄົນຢູ່ເບື້ອງຫຼັງກະຍາດແຍ່ງກັນໄປຕໍ່. ບໍ່ເກີດປະໂຫຍດຫຍັງຕໍ່ເຮົາເລີຍ ຕໍ່ໃຫ້ເຮົາມີຊັບເທົ່າໃດໂກດກໍແລ້ວແຕ່ ມັນກໍພ້ອມຊິປ່ຽນເຈົ້າຂອງ ພ້ອມຊິປ່ຽນເຈົ້າຂອງຢູ່ທຸກເມື່ອ. ຖ້າເຮົາຈາກໄປເມື່ອໃດມັນກໍປ່ຽນເຈົ້າ. ເຮືອນຊານລານແປ້ນ ສົມບັດພັດສະຖານ ປ່ຽນເຈົ້າຂອງໃໝ່ເບິດເລີຍ. ມັນຊິບໍ່ຕາມເຮົາໄປ. ອັນນີ້ຊັບພາຍນອກ. ແຕ່ຊັບພາຍໃນຫັ້ນ ເພິ່ນເອີ້ນອະລິຍະຊັບ. ອະລິຍະ ແປວ່າປະເສີດ, ຊັບທີ່ປະເສີດ ສາມາດຕິດຕາມເຮົາໄປຕະຫຼອດການ. ຕາບໃດທີ່ເຮົາຍັງວຽນວ່າຍຕາຍເກີດຢູ່ໃນມະຫານົບສົງສານນີ້ນະ, ຊັບຊຸມໝູ່ນີ້ນະ ເປັນປະໂຫຍດຕໍ່ເຮົາ. ອະລິຍະຊັບພາຍໃນທັງເບິດມັນມີຢູ່ເຈັດຢ່າງ. ຈາກຊັບພາຍນອກນີ້ແຫຼະ ເຮົາແປສະພາບໃຫ້ເປັນຊັບພາຍໃນໄດ້. ມີຫຍັງແດ່? ໜຶ່ງ ຊັບຄືສັດທາ. ສັດທານີ້ເປັນຊັບອັນປະເສີດ. ສັດທາຂັ້ນໃດລະ? ສັດທາຂັ້ນຕະຖາຄະຕະໂພທິສັດທາ. ມີຄວາມເຊື່ອ ຄວາມເຫຼື້ອມໃສ. ໃນປັນຍາຕັດສະຮູ້ຂອງພະພຸດທະເຈົ້າ. ແຕ່ວ່າຄົນນັ້ນສັດທາຢູ່ ແຕ່ວ່າສັດທາແບບງົມງາຍ ຍັງເຂົ້າບໍ່ເຖິງຫັ້ນນະ. ມີຄວາມເຊື່ອຢູ່ ກໍເຊື່ອຕາພຶດຫັ້ນແຫຼະ ມັນບໍ່ປະກອບດ້ວຍປັນຍາ. ເຊື່ອໃນປັນຍາຕັດສະຮູ້ຂອງພະສຳມາສຳພຸດທະເຈົ້າ. ເຊື່ອໃນຄຳສອນເພິ່ນ ໃນມັກໃນຜົນ ເຊື່ອກຳ. ກຳຄືຫຍັງລະ? ກຳຄືການກະທຳ. ມັນເປັນຄຳກາງໆ ຄຳວ່າກຳຫັ້ນ. ຄົນສ່ວນຫຼາຍຊິເພັ່ງໄປໃນທາງທີ່ບໍ່ດີ. ຄຳວ່າກຳຂຶ້ນມາແລ້ວ ເຂົາຊິເພັ່ງໄປໃນທາງທີ່ບໍ່ດີເບິດນະ. ຈິງໆແລ້ວຄຳວ່າກຳເປັນຄຳກາງໆ ຄືກັນກັບຄຳວ່າຄົນນີ້ແຫຼະ ຍັງບໍ່ທັນໄດ້ແຍກ. ຄົນນີ້ມັນກໍມີຜູ້ຍິງຜູ້ຊາຍເນາະ ບໍ່ຍິງບໍ່ຊາຍອີກເດ້ ປຸງລິງ ອິດທິລິງ ນະປຸງສະກະລິງ. ປຸງລິງກໍຄືເພດຊາຍເນາະ ອິດທິລິງກໍຄືເພດຍິງຫັ້ນນະ ນະປຸງສະກະລິງ ພວກທີ່ບໍ່ມີເພດນີ້ ແຕ່ເຂົາກໍເອີ້ນວ່າຄົນ. ມັນເປັນຄຳກາງໆ. ບາດນີ້ກຳກໍເຊັ່ນກັນ ກຳກໍຄືການກະທຳ. ຕາບໃດທີ່ ທີ່ເຮົາຍັງມີກິເລດຢູ່ຫັ້ນນະ ຍັງບໍ່ເປັນພະອະລະຫັນ ເຮົາກໍທຳກຳກັນທັງນັ້ນແຫຼະ. ເພາະການກະທຳເຮົາປະກອບດ້ວຍ ແຝງດ້ວຍເຈດຕະນາ ຄືກິເລດຢູ່ໃນຫັ້ນນະ ເລິກໆຫັ້ນນະ. ລາງເທື່ອ ໂອ້ຍ ຂ້ອຍບໍ່ໄດ້ເຈດຕະນາຫຍັງ ບໍ່ແມ່ນ ມັນມີຢູ່ເລິກໆຢູ່ໃນຈິດຫັ້ນ ເພາະມັນລູບໄລ້ສາບທາດ້ວຍອາສະວະຢູ່ໃນຫັ້ນນະ ເຂົ້າໃຈບໍ່? ເພາະເຮົາຊິລຳອຽງເດ້ ມັນມີຫັ້ນ. ແຕ່ພະອະລະຫັນເພິ່ນບໍ່ໄດ້ທຳກຳແລ້ວ ເພາະການກະທຳເພິ່ນມັນບໍ່ມີກຳ ມັນເປັນກິລິຍາທັງເບິດເລີຍ ສັກແຕ່ວ່າ ອັນນີ້ເຮົາມັນມີກຳ. ເຈຕະນາຫັງ ພິກຂະເວ ກຳມັງ ວັດຖາມິ ເຈດຕະນາຫັ້ນແຫຼະຄືກຳ. ກຳແປວ່າການກະທຳ. ຖ້າທຳດີກະເປັນບຸນ ຫຼືວ່າກຸສົນລະກຳ. ຖ້າທຳບໍ່ດີກະເປັນບາບ ເປັນອະກຸສົນລະກຳ. ນີ້ແຫຼະ ເຊື່ອກຳ ເຊື່ອການກະທຳຂອງເຮົານີ້ແຫຼະ ແລ້ວກະເຊື່ອຜົນຂອງມັນ ວິບາກ ກຳມະວິບາກ. ວິບາກຄືຜົນ ທຳອີ່ຫຍັງໄປແລ້ວ ທຸກຢ່າງມັນມີຜົນຕາມມາ. ຊິເລັວ ຊິໄວຫຼືຊ້າ ກໍຢູ່ທີ່ເຈດຕະນາທີ່ເຮົາທຳ. ນີ້ເຮົາເຊື່ອຈັ່ງຊີ້ ເຊື່ອກຳ ເຊື່ອການກະທຳ ແລະ ເຊື່ອປັນຍາຕັດສະຮູ້ຂອງພະສຳມາສຳພຸດທະເຈົ້າ ມີຈິງ. ຄວາມທຸກນີ້ດັບໄດ້ຈິງ. ສາມາດຕັດວົງຈອນການວຽນວ່າຍຕາຍເກີດໄດ້ຈິງ. ມີແຕ່ພະສຳມາສຳພຸດທະເຈົ້າຜູ້ດຽວ ອຸບັດບັງເກີດຂຶ້ນ ຈັ່ງຊິສາມາດຜ່າວົງຈອນປິດອັນນີ້ໄດ້. ເພາະວົງຈອນອັນນີ້ມັນເປັນຮູບວົງກົມ ຄືມົດໄຕ່ຂອບກະດົ້ງນີ້ແຫຼະ. ມັນບໍ່ຮູ້ວ່າຢູ່ໃສ ເລີ່ມຕົ້ນຢູ່ໃສເນາະ ວຽນຢູ່ຫັ້ນແຫຼະ. ອັນຕົວວຽນຕົວນີ້ເພິ່ນເອີ້ນກະແສປະຕິດຈະສະໝຸບບາດ. ພະພຸດທະເຈົ້າເພິ່ນປະຕິວັດມາ ກະແສປະຕິດຈະສະໝຸບບາດ ຫຼືວ່າປະຕິດຈະສະໝຸບປັນນະທຳ ເຫດປັດໄຈທີ່ມັນອາໄສກັນ ເກາະຕອງກັນ ຄືກັນກັບລູກໂສ້ ດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ. ພະພຸດທະເຈົ້າເພິ່ນຕັດຂາດ ພາກວົງຈອນມັນອອກຈາກກັນບາດ. ເອົາ ມັນກໍສຸດແລ້ວເວີຍເນາະ ມັນຂາດປຸດອອກແລ້ວ ລອງຍ່າງໄປເບິ່ງກໍສຸດປຸດໂລດແລ້ວບາດນີ້. ແຕ່ຖ້າມັນຕໍ່ເຂົ້າກັນ ມັນບໍ່ສຸດເດ້ບາດນີ້ ມັນກໍໝູນຢູ່ຫັ້ນແຫຼ້ວ. ດ້ວຍອຳນາດຂອງອະວິຊຊາ ກໍມາໃຫ້ຈິດ ສັງຂານມັນປຸງ ສັງຂານກໍຮັບຮູ້ເອົາສິ່ງພວກນັ້ນເຂົ້າມາ ສິ່ງທີ່ມັນຜິດໆຫັ້ນແຫຼະ ມັນຮູ້ມາ. ສັງຂານກໍສົ່ງຕໍ່ໄປໃຫ້ວິນຍານ ວິນຍານກໍຮັບຮູ້ສິ່ງນີ້ອີກບາດ ສິ່ງທີ່ຜິດຕົວນີ້ອີກ ກໍປຸງຕໍ່ກັນໄປອີກ ເປັນປັດໄຈໃຫ້ເກີດນາມະຮູບ ນາມະຮູບ ເພິ່ນວ່າ ນາມະຮູປັງ ມັນຮັບຮູ້ຂຶ້ນມາ ມັນກໍເກີດເປັນຮູບ ອັນນີ້ພາກສ່ວນນີ້ ອັນນັ້ນກໍເກີດເປັນນາມ ຈິງໆກໍຄືທາດທຳມະຊາດຊື່ໆຫັ້ນແຫຼະ ເປັນນາມເປັນຮູບ ນາມະຮູບກໍສົ່ງໃຫ້ໄປເກີດເປັນສະລາຍະຕະນະ ເປັນອາຍະຕະນະຕ່າງໆ ເປັນຫູ ເປັນຕາ ເປັນຫຍັງຂຶ້ນມາ ຮັບຮູ້ແຕ່ລະຢ່າງ ແຕ່ລະຢ່າງ ອາໄສກັນ ເພາະມັນທຳງານອາໄສກັນ ແຕ່ອາໄສກັນຢູ່ ແຕ່ວ່າສິ່ງຕ່າງໆຕ້ອງຟັງໝໍນີ້ຜູ້ດຽວບັນຊາ ສ່ວນປະກອບຢ່າງອື່ນຫັ້ນນະ ເສຍໃຫ້ເຫັນນີ້ນະ ຕ້ອງຟັງໝໍນີ້ຜູ້ດຽວ. ໝໍນີ້ເປັນໃຫຍ່ ເພິ່ນເອີ້ນວ່າອິນຊີຫັ້ນເອງ ເຂົ້າໃຈ ມີຄວາມເປັນໃຫຍ່ ຄືຫູດັງນີ້ແຫຼະ ມັນກໍເປັນໃຫຍ່ຢ່າງດຽວ ໝໍນັ້ນ ຢ່າງອື່ນກູບໍ່ກ່ຽວນະ ກູຊິຮູ້ກິ່ນຢ່າງດຽວ ກິ່ນຫຍັງມາກູຊິຮູ້ເບິດ. ໝໍສ່ວນປະກອບກໍຕ້ອງມາຊ່ອຍ ຕ້ອງຟັງໝໍນີ້ບັນຊາຢ່າງດຽວນະ ນະ ເພິ່ນເອີ້ນອິນຊີ ຄືຄຳໜຶ່ງ ອິນຊີຄືຄວາມເປັນໃຫຍ່ ແລ້ວເພິ່ນບອກ ເພິ່ນວ່າຈັກຂຸນຊີ ຄືຕານີ້ກໍເປັນອິນຊີຄືກັນ ໂສຕິນຊີ ໝໍນີ້ ຊິວຕິນຊີ ນີ້ຄືຄວາມເປັນໃຫຍ່ຂອງໝໍ ແຕ່ລະຢ່າງຕ້ອງຟັງຄວາມໝໍ. ອັນນີ້ກໍສົ່ງຕໍ່ມາໃຫ້ເກີດ ຜັດສະ ອີ່ຫຍັງມາກະທົບ ມັນຮັບຮູ້ໂລດແລ້ວບາດນີ້ ເພາະມັນມີຄວາມເປັນໃຫຍ່ທາງດ້ານນີ້ ແຕ່ລະດ້ານ ແຕ່ລະດ້ານ. ຜັດສະກໍສົ່ງຕໍ່ໃຫ້ເກີດເວທະນາ ເວທະນາຄືສະເຫວີຍ ເວທະແປວ່າສະເຫວີຍ ສະເຫວີຍອາລົມຫັ້ນນະ. ອາລົມຕົວນັ້ນແຫຼະ ຕົວມັນຮູ້ມາຜິດໆຫັ້ນແຫຼ້ວ. ເວທະນາກໍມາໃຫ້ເກີດຕັນຫາໂລດແລ້ວບາດ. ຕັນຫາຄືຫຍັງ? ຄືຄວາມຢາກຫັ້ນແຫຼະ ຕັນຫາ. ເວທະນາສາມ ຕັນຫາສາມ. ຖ້າພໍໃຈມັນກໍສຸກ ເອີຍ ຊື່ນໃຈຈັງເລີຍ ມັນວ່າ. ຕາເຫັນຮູບອອກຊື່ນໃຈພຸ້ນໃດ໋ ມັນເຂົ້າໃຈຜິດ. ຫູໄດ້ຍິນສຽງກໍຊື່ນໃຈຈັງເລີຍ ເພິ່ນວ່າ. ແນວມັນພໍໃຈຫັ້ນນະ ມັນວ່າສຸກ ຈິງໆກໍມັນກໍບໍ່ໄດ້ສຸກດອກ ມັນຄວາມພໍໃຈຊື່ໆຂອງກິເລດ. ຖ້າບໍ່ພໍໃຈມັນກໍເອີ້ນວ່າທຸກ ທຸກຂະເວທະນາ. ໝໍໜຶ່ງອີກ ພໍໃຈກັບບໍ່ພໍໃຈ ພໍໃຈກັບບໍ່ແມ່ນ ບໍ່ພໍໃຈກັບບໍ່ແມ່ນ ຊື່ໆ ມຶງຊິເຮັດຫຍັງ ຕາຍກະຊ່າງ ກູຢູ່ຊື່ໆ ອັນນະ ອະສຸຂະມະທຸກຂາ ອັນນັ້ນກໍເປັນເວທະນາອີກ ອັນນັ້ນຊື່ເບີ ຫັ້ນ ມັນຈະເຮັດຫຍັງ ຕາຍກະຊ່າງ ໂລກຊິແຕກທັງໃບກະຢ່າຫົວມັນ ກໍເປັນເວທະນາອີກ ແຮ່ງກະເບິ່ງຍາກໝໍນະ. ເວທະນາສົ່ງໄປໃຫ້ເກີດຕັນຫາ ຕັນຫາຄືຄວາມຢາກໃນກາມະຕັນຫາ ໃຄ່ໃນຕາ ຫູ ດັງ ລີ້ນ ກາຍ ໃຈ ຈ້ອງລຸກເປັນໄຟຢູ່ ມັນຊິມາທາງໃດ? ອັນນັ້ນເອີ້ນກາມະຕັນຫາ ຄວາມໃຄ່ຢາກ. ຕໍ່ມາອີກ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ເປັນອີ່ຫຍັງກໍອິນໃນເລື່ອງນັ້ນແຫຼະ. ມັນເສຍໄປແລ້ວກໍທຸກ. ຕໍ່ມາອີກ ວິພະວະຕັນຫາ ຄວາມບໍ່ພໍໃຈ ຄວາມບໍ່ຢາກມີ ບໍ່ຢາກເປັນ ບໍ່ຢາກເຫັນ ບໍ່ຢາກພໍ້ອີກ ອັນນັ້ນກໍທຸກອີກແບບໜຶ່ງອີກ ອັນນັ້ນນະ. ຕັນຫາກໍໃຫ້ເກີດອຸປາທານແລ້ວບັດ ອຸປະເຂົ້າໄປ ອາທະນາ ຍຶດຖືເອົາໃສ່ໃຈນີ້ ຕາຍແທ້ໆ ບາດນີ້ ອິນຢູ່ຫັ້ນແລ້ວບາດ ມັນບີບຄັ້ນຈິດໃຈເສຍເຫຼືອເກີນບັດ. ໃນທີ່ສຸດກໍທຸກ ເປັນພົບເປັນຊາດ ທຸກໂທມະນັດອຸປາຍາດ ຕາຍກຶບ ໝູນເກີດຂຶ້ນໃໝ່ອີກບາດນີ້. ວົງຈອນມັນເດ້ ມັນໝູນເດ້ ມັນບໍ່ຕັດອອກບໍ່ໄດ້. ນັ້ນແຫຼະ ພະພຸດທະເຈົ້າເພິ່ນປະຕິວັດມັນ. ນີ້ຄືເຊື່ອໃນປັນຍາ ຄືການຕັດສະຮູ້ຂອງພະສຳມາສຳພຸດທະເຈົ້າ. ນີ້ສັດທາ ຈັ່ງຊັ້ນໄດ໋ ມັນຈັ່ງຍັງໝັ້ນຫັ້ນນະ. ຄັນສັດທາສ່ຳພວກເຮົານີ້ຍັງ ອາຈານວ່າຍັງ ຄັນມາຈ້າງຍັງຊິໄປຢູ່ເດ້ນີ້ນະ ແມ່ນບໍ່? ເອົາແມ້ ເຂົາມາຈ້າງນີ້ ໃຫ້ໄປເອົາອີ່ຫຍັງ ໃຫ້ໄປເປັນຫັ້ນເປັນນີ້ ເງິນທອງເຍອະແຍະເລີຍ ໃຫ້ເບິດນະ ວ່າໂຕ ມັນບໍ່ຢູ່ຫົວມັນໄດ໋ນີ້ ຢູ່ເອົາຫຍັງວະ ເພິ່ນວ່າ ຢູ່ເອົາກຸຕິບໍ ເພິ່ນວ່າ ເປີດອາລາດ. ນັ້ນ ເພາະວ່າມັນບໍ່ທັນຢັ່ງລົງ ປັນຍາມັນບໍ່ທັນເກີດຫັ້ນນະ ມີແຕ່ສັດທາແບບລູບໆຄຳໆຊື່ໆຫັ້ນເດ້. ດີບໍ່ດີກໍຍັງຊິຢາກສິກຢູ່ຫັ້ນນະ. ໂອ້ຍ ເພາະຫຍັງ? ຂ້ອຍກໍລໍເງື່ອນໄຂຢູ່ ຈັ່ງຊີ້ນະ. ແມ່ນບໍ່ຫຼວງພີ່? ມີເງື່ອນໄຂດີໆ ໂອ້ ໄປແລ້ວເວີຍເນາະ. ນີ້ເຫັນບໍ່? ຄືຍັງບໍ່ເດັດດ່ຽວຫັ້ນນະ. ບໍ່ລະ ຂ້ອຍຊິເອົາຈັ່ງຊີ້ແຫຼະ ຕາຍກໍຊ່າງມັນ. ຕາຍເກີດໃໝ່ຍັງຊິເອົາຢູ່ ຄັນຈື່ໄດ້ຍັງຊິເອົາຈັ່ງຊີ້ ຊີ້ນະ. ນີ້ຄືສັດທາມັນດິ່ງຢັ່ງລົງແລ້ວ ວ່າຊັ້ນໄປ. ເຖິງຂັ້ນຕະຖາຄະຕະໂພທິສັດທາແລ້ວ. ຂ້ອຍບໍ່ເຊື່ອຢ່າງອື່ນນະ ຂ້ອຍເຊື່ອແຕ່ພະລັດຕະນະໄຕເທົ່ານັ້ນນະ ພະພຸດ ພະທຳ ພະສົງເທົ່ານັ້ນ ຈົບ. ຢ່າງອື່ນບໍ່. ແລ້ວເອົາມາໃຫ້ຂ້ອຍເປັນຕື້ກະຊ່າງຫົວມັນເຖາະ ຂ້ອຍກໍບໍ່ໄດ້ໃຊ້ຮອດ 100 ປີ ດຽວຂ້ອຍກໍຕາຍ. ຊິມີຫຍັງແຫຼະບາດນີ້ ມັນຊິບໍ່ໄດ້ສົນ ບໍ່ອອນຊອນ ວ່າຊັ້ນເຖາະໄປ. ຫຼືອາຈານນີ້ບັດອອນຊອນ ບັດອອນຊອນຫຼວງພໍ່ໃຫຍ່ ຫຼວງພໍ່ສົມພົບນອນຢູ່ບໍ່ປາກບໍ່ຕີງ ເບິ່ງໝັບໆຢູ່ ຂ້ອຍອອນຊອນໄດ້ຫັ້ນນະ. ເຂົາບໍ່ໄດ້ອອນຊອນໄດ້ ອັນເສດຖີອັນລວຍໆ ເຮີ້ ມັນທຸກຊິຕາຍ. ອອນຊອນປັນຍາຂອງເພິ່ນ. ຈິງໆແລ້ວເພິ່ນບໍ່ໄດ້ທຸກຄືເຮົາດອກ ເພິ່ນຂ້າມລ່ວງຊຸມໝູ່ນັ້ນແລ້ວ. ຈິດເພິ່ນນະບໍ່ໄດ້ໄປເປັນເຈົ້າຂອງຫຍັງແລ້ວ ເຮົາຜູ້ເບິ່ງທຸກແທນ. ເພາະປັນຍາເຮົາຍັງບໍ່ທັນມີເດ້. ອີ່ຕົນເພິ່ນ ຖ້າຄົນໄປເຫັນ ແທ້ລະເພິ່ນນະອີ່ຕົນເຮົາ. ໂອ້ ກູອີ່ຕົນສູເດ້ ສູແບກຂັນຫ້າເລາະຢູ່ນີ້ ສູບໍ່ຮູ້ບໍ ສູຍັງພໍໃຈ ຍິນດີຍິນຮ້າຍຢູ່ຫັ້ນນະ. ເພິ່ນເບິ່ງເຮົາຈັ່ງຊັ້ນ ມັນກັບກັນເລີຍ. ນັ້ນ ອັນນີ້ໝາຍເຖິງສັດທາ ສັດທາໂຕນີ້ຫັ້ນນະ. ບໍ່ຫວັ່ນໄຫວເລີຍ. ບໍ່ວ່າຊິເກີດຫຍັງຂຶ້ນກໍຊ່າງ ມັນຊິດິ່ງເລີຍ ຕໍ່ພະລັດຕະນະໄຕ ພະພຸດ ພະທຳ ພະສົງ. ນີ້ເປັນຊັບອັນປະເສີດ. ຕໍ່ໃຫ້ເຮົາໄປເກີດທີ່ໃດກໍຊ່າງ ເຫັນບໍ່ ພວກມາແຕ່ເມືອງນອກ ເຂົາມີສັດທາຊຸມໝູ່ນີ້ເດ້ ໄປເກີດຢູ່ພຸ້ນ ຖືສາສະໜາພະເຈົ້າພຸ້ນຕົວະ. ແລ້ວສຸດທ້າຍເປັນຈັ່ງໃດບາດນີ້? ເຫັນບໍ່? ມັນເກີດຂຶ້ນ ມັນມີເຊື້ອມັນຢູ່ໃນຈິດນະ ເຂົ້າໃຈບໍ່? ຂ້າມນ້ຳຂ້າມທະເລມາບໍ່ແມ່ນໃກ້ນະ. ຫຼວງພີ່ໜຶ່ງກໍມາແຕ່ເມືອງນ່ານພຸ້ນ ມາກ່ອນໝູ່ເລີຍລາວ. ກໍຊິມີສັດທາຢູ່ພໍສົມຄວນ ໃຫ້ມັນໝັ້ນເດີຂ້ານ້ອຍເດີ ຢ່າໃຫ້ມັນຄອນແຄນເດ້ຂ້ານ້ອຍ. ມັນຕາຍໂລດຈັກຊາດໜຶ່ງນີ້ນະ. ເອົາ ມັນກໍຄັກບູຊາພະພຸດ ພະທຳ ພະສົງ ແລ້ວກະຕ້ອງພັດທະນາພ້ອມເດ້ ບໍ່ແມ່ນ ໂອ້ ບໍ່ສິກຫົວມັນດອກ ຢູ່ຊື່ໆບໍ່ໄດ້ຂ້ານ້ອຍ. ຕ້ອງພັດທະນາເລີຍຂ້ານ້ອຍ ອົບຮົມພັດທະນາເລີຍ ໃຫ້ມັນຈະເລີນຍິ່ງໆຂຶ້ນໄປ ຂັດເກົາເຮົານີ້ແຫຼະ ຢູ່ຕະຫຼອດການ ວ່າຊັ້ນໄປ. ອັນນີ້ສັດທາແລ້ວ ເປັນຊັບອັນປະເສີດ. ຊັບຄືສັດທາ. ຕໍ່ມາຊັບຄືສິນ. ສິນກໍເປັນອາພອນ ເປັນຊັບອັນປະເສີດເດີຂ້ານ້ອຍ. ຮັກສາໃຫ້ດີ. ສິນ ຂີ້ຮ້າຍຖ່າຍເປ້ອີ່ຫຼີ ກໍໃຫ້ມັນສິນມັນງາມຊະ. ໂອ້ຍ ຂີ້ຄ້ານປະຕິບັດ ໄດ້ກິນແລ້ວກໍນອນພຸງຂຽວຢູ່ ກໍຢ່າມັນ ໃຫ້ສິນດີຫັ້ນນະ ເຂົ້າໃຈບໍ່? ບໍ່ຢາກໄປກໍໄດ້ໄປອັນສະຫວັນນະ ຍ້ອນໃຫ້ປວກເຈາະ ຜູ້ກໍຍັງໄດ້ໄປໄດ້ອັນສົມສະຫວັນນະ ຄັນຮັກສາສິນດີ. ບໍ່ເຮັດຜິດສິນນີ້ແຫຼະ. ພະຕະກີ້ ພະໂບລານຕະກີ້ ເຫຼື້ອມໃສເດ້ ໄປເຫັນເຂົາເຈົ້າ. ຕະກີ້ພະອາຈານບໍ່ຮູ້ດອກວ່າມັນຄືອີ່ຫຍັງຫັ້ນ ແຕ່ມາຮອດຈຸດນີ້ ເຮົາຍ້ອນຄືນ ເຮົາມອງເຫັນພາບເລີຍ. ພະໃນຍຸກໂບລານ ມັນຄືຊິ ເພາະວ່າເພິ່ນແບ່ງການວ່າມັນເປັນຫ້າຍຸກເນາະ. ໜຶ່ງ ວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ ຜູ້ຄົນຜູ້ມີບຸນຫຼາຍເກີດຮ່ວມພະສຳມາສຳພຸດທະເຈົ້າຫັ້ນນະ ໄດ້ຟັງທຳບັນລຸເລີຍ ເປັນອໍລະຫັນ ເປັນໂສດາ ສະກິທາ ອານາ ວ່າກັນໄປ ເຂົ້າເຖິງທຳ. ພໍຫຼັງຈາກຜູ້ເຈົ້າດັບຂັນໄປແລ້ວ ມັນກໍເປັນເຂົ້າສູ່ສະມາທິຍຸກ ຊົນທັງຫຼາຍກໍເຄັ່ງໃນການຈະເລີນສະມາທິພາວະນາ. ອີກພວກໜຶ່ງບາດນີ້ ພາໄປທາງລິດທາງເດດ ບາດຫຼົງທາງກໍມີບາດ. ອີກພວກໜຶ່ງສຳແຫຼກແຫກແທງໄປສູ່ຄວາມສິ້ນທຸກໄດ້ໃນການຈະເລີນພາວະນານີ້ ເພິ່ນເອີ້ນວ່າສະມາທິຍຸກ. ຫຼັງຈາກຫັ້ນບາດນີ້ ເກີດເປັນຍຸກທີສາມ ເກີດເປັນສີລະຍຸກ ຍຸກທີ່ວັດເຂົ້າບ້ານແລ້ວ ວັດເຂົ້າສູ່ບ້ານ. ແຕ່ກ່ອນວັດຢູ່ປ່າເນາະ ເຊຕະວັນ ເຊຕະວັນອາຮາມ ຫຼືວ່າເວລຸວັນອາຮາມ ອຳພະວັນ ວັນນະກໍຄືປ່າຫັ້ນແຫຼະ ຄຳວ່າວັນນະ ຫຼືວ່າວັນນະ ວັນນະແປວ່າປ່າ ອາຮາມກໍແປວ່າສວນປ່າ. ແຕ່ພິກສຸຢູ່ປ່າແລ້ວ ເຂົາເຈົ້າໄປບິນທະບາດຢູ່ໝູ່ບ້ານ ຍາດໂຍມເຫັນກໍເກີດຄວາມເຫຼື້ອມໃສ ກໍອິນຊີມັນຜ່ອງໃສ. ນີ້ເບິ່ງແຕ່ພວກເຮົາຕິຊັ້ນ ຖ້າຊິໄປທຽບກັບຍາຄູຢູ່ໃນວັດບ້ານ ເອົາມາທຽບໃສ່ກັນໂລດ ເຂົາເຈົ້າຢູ່ດີກວ່າເຮົາ ຄັນຊິໃສຕໍ່ເຮົາເດ້ ບໍ່ແມ່ນວ່າເຮົາເຂົ້າຂ້າງເຮົາເດ້. ໄປບິນທະບາດ ຍິ່ງເຮົາອົບຮົມພາວະນາ ກໍແຮ່ງສົດໃສ ຈິດໃຈມັນລະງັບຫັ້ນນະ ຈາກນິວອນລະທຳ ມັນຊິຜ່ອງໂລດຂ້ານ້ອຍ. ຖ້າຫາກນິວອນຂຶ້ນມາກວນ ຈິດຜູ້ນັ້ນໜ້າວ່າແມ່ນເໝັນຕົດໂລດ. ເຂົາເຈົ້າວ່າມັນກວນເດ້ ມັນສໍ້ເດ້ ພວກນີ້ມັນເປັນກິເລດເນາະ ເຮັດໃຫ້ຈິດບໍ່ສະຫງົບ. ຖ້າຈິດສະຫງົບ ມັນຊິໃສຂ້ານ້ອຍ ມັນບໍ່ມີເລື່ອງໃຫ້ທຸກຫັ້ນນະ ເຂົ້າໃຈ ມັນຊິຜ່ອງໃສ ດຳໆຢູ່ຫອກໃສ ມັນໃສອອກມາແຕ່ພາຍໃນພຸ້ນ ເຂົ້າໃຈ. ເພາະເພິ່ນເຂົ້າມາບິນທະບາດ ໂຍມກໍເກີດຄວາມເຫຼື້ອມໃສ ເຫຼື້ອມໃສແລ້ວກໍຢາກເຂົ້າໄປໃກ້ເດ້ບາດນີ້ ຢາກໄຕ່ຖາມ ໄດ້ເວົ້ານຳກໍມີແຮງເດ້ບາດນີ້. ຄຳເວົ້າພັດຄົມແທ້ໃດບາດນີ້ ພວກຢູ່ໃນປ່າ ພວກຢູ່ງຽບໆ ວ່າຊັ້ນ ເພາະມັນກັ່ນກອງເດ້. ໃນທີ່ສຸດກະ ໂອ້ຍເນາະ ຢາກໄດ້ບຸນນຳ ກະປຸກກະຕ໊ອບໄວ້ແຄມຫົນທາງ ຕູບ ຕູບ ເຮົາເອີ້ນກຸຕິ ອັນຕູບ ພາສາໂບລານ. ກະເລີຍນິມົນເພິ່ນສັນ ສັນກ່ອນເປັນຫຍັງຂ້ານ້ອຍ ສັນເຂົ້າກ່ອນ ຈັ່ງຄ່ອຍອອກເມືອ ອີ່ຕົນຈົວນ້ອຍ. ເອີ ພະກະສຳເລື່ອງເບິ່ງໜ້າກັນ ສັນເນາະ ສັນກະສັນ ເອົ້າ ສະຫຼອງສະທາ ສັນແລ້ວກະໄປ ເຫຼືອແຕ່ບາດ ອອກໄປປ່າພຸ້ນລະ. ມື້ໃໝ່ກະເຂົ້າມາອີກ ຫຼາຍມື້ຕໍ່ຫຼາຍເວັນ ບາດນີ້ ນອນຈັກຄືນກ່ອນເປັນຫຍັງຂ້ານ້ອຍ ບາດນີ້ ຫື ບາດນີ້ ພໍຢາກຟັງທຳ ຢາກສົນທະນາທຳ. ດຽວເບິ່ງໜ້າກັນ ບາດມັນພັດບໍ່ຄູ່ກັນ ກຸຕິຫັ້ນນະ ເພາະມັນເພິ່ນນອນຜູ້ດຽວເດ້ ແຕ່ກີ້ບໍ່ໄດ້ນອນນຳກັນ. ໂອ້ ຂ້ານ້ອຍມີຈັກອົງ ຫ້າອົງ ເຮັດຫ້າກະຕ໊ອບ ບາດນີ້ ເຫັນໄໝ ກະເລີຍນອນສະຫຼອງສະທາຊະ. ມື້ເຊົ້າມາກະອາຫານຫວານຄາວຖວາຍກັບ ຫຼາຍມື້ໄປ ຢູ່ພີ້ເລີຍຊະ ເປັນຫຍັງຂ້ານ້ອຍ ຊິອັນແທກຂີ້ດິນໃຫ້ດອກ ບາດນີ້ ອັນວັດເຂົ້າບ້ານໄດ້ ບັດວັດນະແປວ່າແທກ. ຄຸຍກັນ ເອົ້າ ຢູ່ກໍຢູ່ເນາະ ມັນກໍໄຄຢູ່ເດ້ ຄ້ານເຂົ້າມາບິນທະບາດ ມັນເຂົ້າທາງແລ້ວເດ້ບາດນີ້ ກໍເລີຍຢູ່. ດຽວເຂົາເຈົ້າກໍ ໂອ້ ບໍ່ໄດ້ເນາະ ມັນງົວຄວາຍອີ່ຫຍັງ ມັນສັດ ມັນເຂົ້າມາ ຕັດໄມ້ລຽນລຳມາຝັງໄວ້ເປັນຕາຍວັດບາດນີ້. ເອົາ ວັດເຂົ້າບ້ານໄດ້ເດ້ບາດ ຍົກສະມາທິ ຍົກສະມາທິເລີ່ມເສື່ອມບາດ ມັນເສື່ອມຕົວະ ມັນໄດ້ຍິນເບິດອີ່ຫຍັງກໍໄດ້ເນາະ. ໄຄແຕ່ເຕັກໂນໂລຈີມັນບໍ່ມີແຕ່ກີ້ ຄັນມັນມີຄືຊຸມື້ນີ້ ໂອ້ຍ ຈະລອງເບິ່ງໂລດແລ້ວ. ຢູ່ປ່າມັນຍັງລອຍມາເສີຍ ມັນມານຳຄື້ນນຳສັນຍານ ນັ່ງຢູ່ກົດ ມັນກໍບຸກເຂົ້າກົດເຈົ້າໂລດແລ້ວບາດນີ້. ເຄຍປັບໆໆໆ ໂລດແລ້ວບາດນີ້. ເຮັດຫຍັງຢູ່ນໍ ພັດຈະຄິດຮອດຈຸບໆ ພັດຈະວ່າໄດ້ໄປແລ້ວບາດນີ້ ຫຍຸ້ງເລີຍບາດນີ້ ຢູ່ຍາກເລີຍ. ພະວັດເຂົ້າບ້ານສະມາທິເສື່ອມ ຜູ້ຄົນກໍທ່ຽວລົງມາວັດ ມັນບໍ່ມີວຽກແຕ່ກ່ອນ. ເຂົ້າຂຶ້ນນາປາຂຶ້ນບ້ານແລ້ວຊິໄປໃສ ລົງມາວັດ ຢາກຟັງທຳ. ສະມາທິກໍເສື່ອມ ກໍເລີຍກາຍເປັນສີລະຍຸກ. ເອົາ ຮັກສາສິນເອົາຊະ ມັນຢູ່ໃກ້ຫູໃກ້ຕາ ເຂົາເຮັດບໍ່ດີບໍ່ງາມ ມັນໜ້າກຽດ. ຍາຄູກໍເກັບໂຕຢູ່ງຽບໆ ຮັກສາສິນດີເດ້ ແຕ່ກີ້ຫັ້ນນະ. ມັນມາເຄື່ອງສື່ມັນບໍ່ມີ ເຄື່ອງຍົວະຢວນຈິດໃຈກໍບໍ່ມີ. ສະບາຍ. ຫຼັງຈາກຫັ້ນ ໂຍມກໍໄປຄຸກຄີ ຢາກຟັງເທດ ແປວ່າເທດກໍບໍ່ມີຫຍັງຫຼາຍ ເລົ່ານິທານ ນິທານທຳມະບົດຫັ້ນແຫຼະ ທຳມະບົດທີ່ຈຳມາຈາກພະພຸດທະເຈົ້າເພິ່ນເທດ. ມັນກໍຊິຈຳຫຼາຍປານໃດຜູ້ໜຶ່ງເນາະ ແມ່ນບໍ່? ສາມອົງ ສີ່ອົງ ຈຳມາຄົນລະຢ່າງ ກໍປ່ຽນກັນເວົ້າ ມັນກໍເບິດແລ້ວເວີຍເນາະ ແມ່ນບໍ່? ຫວາຍ ຢູ່ບ້ານທ່ານຊິໄປນິ່ງດູດາຍບໍ່ ປັ້ນງົວປັ້ນຄວາຍໃຫ້ລູກເຂົາຫຼິ້ນ ບາດນີ້ຕ້ອງຮຽນເດ້ເພິ່ນວ່າ ໄປຫາພະສົງຜູ້ທີ່ເປັນລັດຕັນຍູລ່ວງການພັນໄວ ຜູ້ພັນເຕ ຜູ້ອັນມີອາຍຸພັນສາຫຼາຍໆ ເພິ່ນຮຽນມາຫຼາຍ ສົນທະນາກັນ ຄຸຍກັນ ແລ້ວກໍມາຮຽນ ຕັ້ງຫ້ອງໂຮງຮຽນຂຶ້ນຊະ ສຶກສາ ໄດ້ບາດນີ້ ຊັ້ນໆ ມັນບໍ່ໄຫວເດ້ ເຂົາມາຄູ່ມື້ ມັນຊິເອົາຫຍັງມາເວົ້າຫັ້ນເດ້. ກໍເລີຍຕັ້ງໂຮງຮຽນ ຄັນແມ່ນໃນຍຸກປັດຈຸບັນກໍໂຮງຮຽນບາລີ ໂຮງຮຽນນັກທຳແລ້ວບາດນີ້ ເລົ່າແລ້ວບາດນີ້ ພະສົງກໍໄດ້ ສິໂຍ ອັງໂຍ ນາຫິ ສະນັງ ສະມິງ ສຸ ສິໂຍ ອັນວ່າຊຶ່ງສຸຍັງສິ້ນຕະກອນກັນ ຖ້າພໍໂດຍອັນຕາພໍມີໂດຍທາງ ເລົ່າ ຫຼັງຈາກນັ້ນກໍແປ ສົວ ສົວ ສຳ ສັງໂຄ ປ່າວຮຽນທຳ ແປຕີກາ ກ່າວໄຂແຂກວ້າງ ວັນລົງເຫຼື້ອມ ລົງຟັງທຳມະເທດ ທຸກທົ່ວໜ້າ ໃຈແຈ້ງໂທດບຸນທ່ານເອີຍ ເອົາມາເລົ່າມາຮຽນ ຮຽນໄປຮຽນມາ ພັດຫິວເຂົ້າຊະໄດ້ບາດ ເອົາ ທຳແກ່ໄດ້ບາດ ບາດເພິ່ນຊິທຳແກ່ ໂອ້ຍ ຄືກິນເຂົ້າແລງຕອນນັ້ນ ເອົາ ເຮັດຈັ່ງໃດບາດນີ້ ສຸດຕາຍົກເຂົ້າມາ ຍົກສຶກສາ ສິນເສື່ອມບາດນີ້ ທຳແກ່ ສິນເສື່ອມ ວ່າແມ່ນອີເປັດນ້ອຍກັບປານ້ອຍຢູ່ນຳກັນ ໂອ້ຍ ເພິ່ນວ່າເຊົາກິນເຂົ້າແລງເດີ ເພິ່ນວ່າບັດງົດໄດ້ສອງມື້ ທຳແກ່ອີກແລ້ວມື້ນີ້ ເພິ່ນວ່າ ດຽວເບິ່ງໜ້າກັນວ່າທຳແກ່ອີກແລ້ວ ເພິ່ນວ່າ ໂອ້ຍ ແທ້ມັນກໍບໍ່ໄດ້ຢາກດອກ ມັນຫາກເຮັດໃຫ້ເຮົາຜິດສິນຊື່ໆ ກິນກໍຊິພໍຫຍັງເດ້ ມັນເປັນຈັ່ງຊັ້ນດອກ. ເນນຂ້ອຍແຕ່ກີ້ ເອົາໄປຝາກ ລາວຢູ່ນຳແຕ່ນ້ອຍໆ ເນນຜູ້ໄທດອກ ຢູ່ນຳທຳອິດຊື້ໄຟສາຍໃຫ້ ເຍືອງໃສ່ຕາເຈົ້າຂອງໄຟສາຍຫາ ກາງເວັນກໍໄດ້. ໂອ້ຍ ເຈົ້າຂອງກຳລັງຊິບອກລາວ ມັນບໍ່ເຄີຍໄດ້ບໍ? ລາວພັດເວົ້າກ່ອນ ກໍຄົນມັນມີເຄີຍໄດ້ ລາວວ່າ ໂອ້ຍ ບໍ່ເຄີຍໄດ້ກໍເຍືອງຊະວ່າ ເຍືອງໃສ່ຕາເຈົ້າຂອງ ດີຢູ່ນຳ. ບັດໄປຮຽນ ເຂົ້າໂຮງຮຽນ ເພິ່ນວ່າໄປກິນເຂົ້າແລງ ເອົ້າ ເຈົ້າເປັນຫຍັງຄືບໍ່ກິນນົມ? ມັນມີເຍີະ ລາວວ່າ ຄັນເຂົ້າລະເຍີະໂລດ ລາວວ່າ. ຫວາຍ ມັນຊິເຍີະແຕ່ແນວມັນຜິດສິນນີ້ບໍ? ກໍເລີຍວ່າ ກໍເລີຍບອກວ່າ ຢ່າໄປເຮັດເດີ ກໍເລີຍ ມັນຊິເປັນບາບ ກໍເລີຍວ່າ ບັດເຈົ້າຊິສິກ ເຈົ້າມາເຂົ້າກຳເດີ ກໍເລີຍບອກ. ລາວກໍມາເຂົ້າກຳຢູ່ນີ້ແຫຼະນະ ຈັ່ງໄດ້ສິກ. ສິກໃຫ້ ດຽວນີ້ຢູ່ເກົາຫຼີ ດຽວນີ້ໄປທຳງານຢູ່ເກົາຫຼີ ສອງສາມພຸ້ນເດ້ ໄປຢູ່ເກົາຫຼີ. ເຂົາຢູ່ນຳແຕ່ນ້ອຍໆ ດຽວນີ້ເຂົາໃຫຍ່ກວ່າເຮົາແລ້ວ ສູງ ແຕ່ແງນເບິ່ງໜ້າເຂົາ. ນັ້ນແຫຼະ ພໍຮຽນໄປ ຮຽນນີ້ກະອີກພວກໜຶ່ງຫັ້ນນະ ເກີດສັດທຳປະຕິຮູບຂຶ້ນອີກ. ອີກພວກໜຶ່ງບໍ່ຊື່ຕົງຕໍ່ຄຳພີ ເພາະໃນການສຶກສາໄອ້ທຳມະຫັ້ນ ສ່ວນຫຼາຍມີແຕ່ເປັນໄປເພື່ອຄວາມຈາງຄາຍ ຄວາມຫຼຸດພົ້ນເດ້. ອະພິນຍະຍະ ເປັນໄປເພື່ອຄວາມຮູ້ຍິ່ງ, ສຳໂພທະຍະ ເປັນໄປເພື່ອຄວາມຮູ້ພ້ອມ, ນິບພານາຍະ ສັງວັດຈະຕິ ເປັນໄປພ້ອມເພື່ອນິບພານ. ແປວ່າອີກພວກໜຶ່ງມັນຄືບໍ່ມີແນວໃດວ່າບາດ. ເອົາລະ ບາດສັດທຳປະຕິຮູບເລີຍ. ເຈົ້າທ່ານສິບທ່ານໜ້າ ຊິໄດ້ເປັນເທວະດາຊັ້ນຟ້າຍ້ອນໆ ພັດວ່າ ທ່ານມື້ເຊົ້າໄຫຼເຂົ້າມື້ແລງເດີ ພັດສາທຸ ອຸອະມຸມະມຸນມາ ພັດວ່ານຳເຂົ້າໄປອີກບາດ ແຜ່ກັນແລ້ວບາດ. ເອົາແລ້ວ ເປັນໄປເພື່ອກິເລດພອກພູນຂຶ້ນແລ້ວບາດ. ນັ້ນແຫຼະ ສັດທຳປະຕິຮູບ. ໃນທີ່ສຸດກໍເລີຍ ໄອ້ສິນເສື່ອມ ພໍມາສູ່ສຸດຕະຍຸກ ມີ ກໍເລີຍເກີດຍຸກໃໝ່ຂຶ້ນມາ ກໍກາຍເປັນທານະຍຸກ. ສຸດຕະກໍເສື່ອມອີກບາດນີ້ ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼຽມລວງ. ເພິ່ນວ່າສາສະໜາຫຼວງເຂົ້າເຖິງ 2000 ປາຍປີເສດ ສົງຢູ່ໃນຫ້ອງຊິເຫັນແຈ້ງຍອດພະທຳ ແຕ່ຫາກຊິຍັງເຫຼືອໜ້ອຍໃນຄອງພຸດໂທວາດ ສ່ວນຫຼາຍລາຍລະຖິ້ມຄອງສົງນັ້ນປະປ່ອຍ ວິໄນຖືແຕ່ໜ້ອຍ ພໍແຕ່ຮູ້ຫຼຽມລວງ ຫາກຍັງທົງພຽດພຽງຜ້າຜ່ອນເຫຼືອງໆ ທຳວິໄນບໍ່ເຄີຍຖືທີ່ພຸດທະອົງຊົງສອນຊີ້ ມັນຊິບໍ່ເຕັມຕາມຂໍ້ທີ່ພຸດທະອົງຊົງສອນສັ່ງ ພະພິກຂຸປະລະລຳ ຊິຫາຫຼິ້ນທ່ຽວບໍ່ອາຍ ລາງຜ່ອງໄປຫາຫຼິ້ນການພະນັນຂັນຕໍ່ ຕົວະຫຼອກໃຫ້ເຂົາຫຼິ້ນຕື່ມນຳ ລາງຜ່ອງໄປຫາຫຼິ້ນກັດປາຊົນໄກ່. ເອົາແລ້ວບາດ ຈັກໜ້ອຍຢູ່ໃນກຸຕິກໍຈັກໜ້ອຍ ເຈົ້າຊິເອົາມຸມໃດນີ້ ມຸມແດງຂ້ອຍຈອງແລ້ວເດ້ ເບິ່ງມວຍ ຍາພໍ່ກັບເຈົ້ານ້ອຍລົງກັນ ໄປກັນເລີຍບາດນີ້ ຫຍຸ້ງເລີຍບາດ. ອາດຕະມາໄປບາງບ່ອນ ໂອ້ ຍາພໍ່ເພິ່ນລ້ຽງໄກ່ຂາຍ ມີຄອກໄກ່ ມີລ້ຽງແບ້ ລ້ຽງງົວກໍມີບາດ. ອ້າວ ແລ້ວບາດນີ້ ເພິ່ນລະວ່າຢູ່ ຊີ້ສົມສ້າງງົວຄວາຍຂາຍຈ່າຍກໍມີໄດ້ ນັກປາດຖົມແມ່ນ້ຳ ໜ້າທີ່ແຫ້ງຂາດເຂີນ ມີລະພະລ້ຽງງົວເລີຍດຽວນີ້ ແຈກງົວແຈກຄວາຍນະ. ໂອ້ໂຫ ຕາຍແລ້ວບາດ. ໄປເຫັນວັດຕັດແກ້ວ ເຂົາເອົາໝູມາໃຫ້ ໂອ້ຍ ໝູຕົວນັ້ນມັນກໍລອດຕາຍບັກໃຫຍ່ ມັນມີລິວຕີນຫຼາຍຫັ້ນນະ ເຂົາຊິເອົາໄປຂ້າ ເຂົາຢ້ານມັນຊ່ວຍ ເຂົາເລີຍມາໃຫ້ວັດ. ໂອ້ຍ ມັນໄປບິນທະບາດນຳເຈົ້ານ້ອຍ ໝູຕົວນັ້ນບັກໃຫຍ່ ຂ້ອຍຈົນຕື່ນວ່າແມ່ນຊ້າງ ອີຫຍັງອັນນີ້ເຮີ້ຍ ຫ້ວຍ ໝູເພິ່ນ ເອົ້າ ເຈົ້າລ້ຽງຮອດໝູ ເພິ່ນເຂົ້າມາປ່າລາວ ເອີ ວ່າ ເອົາຢູ່ບໍ່ ອັນງົວຄວາຍ ບໍ່ ບໍ່ ລາວວ່າ. ໂອ້ຍ ວ່າຕາຍ ໄປເຫັນເດ້ ອາຈານ ໄປເຫັນຢູ່ເມືອງບ້ານເພິ່ນພຸ້ນລະ ໂຍມເພິ່ນໄປໄຖ່ເອົາງົວເອົາຫຍັງມາໄວ້ວັດ ໃຫ້ໂຍມມາເອົາໄປລ້ຽງບາດ. ໂອ້ຍ ແຈກງົວບາດ ເປັນນາຄູແຈກງົວເລີຍ. ໂອ້ຍ ບໍ່ເອົານຳດອກຂ້ອຍ ມັນເປັນ ນັ້ນລະ ໄອ້ສຸຕະເສື່ອມ ຫາແຕ່ລາຍຊິໄດ້ບາດ ຄົນຄິດ ພະເຮົາແຮງຊຸມື້ນີ້ ເບິ່ງຕິ ຈັກໜ້ອຍກໍເຮັດຕົ້ນບາລະມີເດີ ທອດ ເພິ່ນວ່າ ສ້າງບາລະມີເດ້ ເພິ່ນວ່າ. ເອົາແລ້ວບາດນີ້ ມີແຕ່ຊິສ້າງຢ່າງດຽວເລີຍບາດນີ້. ເບິ່ງດູ ຂົນຂວາຍກັນຢ່າງດຽວເລີຍບັດນີ້. ຈັກໜ້ອຍກະຖິນ ເພິ່ນວ່າ ກະຖິນກໍພະອົງດຽວກັບກະຖິນ ພ້ອມຊິບວກຢູ່ຕະຫຼອດເລີຍ ເພິ່ນວ່າ. ເອົ້າ ມັນຈັ່ງໃດ ມັນບໍ່ຄົບອົງ ມັນບໍ່ຄົບກໍຢ່າແລ້ວ ມັນໄດ້ເງິນເຂົາ ເອົາອີກແລ້ວ ໄປກັນໃຫຍ່ເລີຍເດ້ບັດ. ວ່າຢູ່ນີ້ບໍ່ມີເດ້ກະຖິນ ຄັນພະບໍ່ຮອດຄົບແລ້ວບໍ່ມີ. ແຕ່ຫາກມັນຄົບຢູ່ຕະຫຼອດ ຄືຢ່າງຕ່ຳກໍຫ້າຮູບ ຫ້າຮູບຂຶ້ນໄປ ກະຖິນຫັ້ນນະ. ໂຕນີ້ມັນຄົບຢູ່ຕະຫຼອດຢູ່ ກໍເລີຍເປັນຍຸກສຸດທ້າຍ ນີ້ຍຸກສຸດທ້າຍ. ທ່ານນາຍົກ ເປັນຕາສະອອນເພິ່ນຜູ້ກິນທ່ານສ້າງ ການກຸສົນເປັນຕາຈະເລີນເຮືອງຮຸ່ງ ເຂດໝູ່ສັງຂະເຈົ້າ ສິນພະເຈົ້າເສື່ອມລົງ ຫາກຍັງຊົງເປັດພຽງຜ້າຜ່ອນເຫຼືອງໆ. ໂຍມຫັ້ນໃຫ້ທານ ບຳເພັນສ້າງການກຸສົນເປັນຕາຈະເລີນເຮືອງຮຸ່ງ ເຂດໝູ່ສັງຂະເຈົ້າ ສິນພະເຈົ້າເສື່ອມລົງ ສິນເຈົ້າເສື່ອມເດ້ພະຈຸ ເບິ່ງຕິລະ ອາຈານຍັງຄິດຢູ່ວ່າ ໂອ້ ຕໍ່ໄປເບິດເຊັ່ນເຮົານີ້ ມັນຊິເປັນຈັ່ງໃດເດນີ້ ຍັງຄິດຢູ່ເດ້ນີ້. ຄັນເກີດບໍ່ມີອາຈານຂຶ້ນຢູ່ໃນນີ້ນີ້ ມັນຊິເກີດຫຍັງຂຶ້ນບັດນີ້ນະ? ຖ້າຫາກວ່າລູກສິດຍັງບໍ່ເຂັ້ມແຂງຫັ້ນນະ ແລ້ວມັນກໍຊິເປັນຊາກສະຫຼັກຫັກພັງນັ້ນ. ບໍ່ຕ້ອງເວົ້າເລື່ອງສ້າງຕື່ມເລີຍ ໄປຮັກສາອັນເກົ່ານີ້ກໍຊິບໍ່ໄດ້. ບູລະນະປະຕິສັງຂອນຕົວເກົ່າກໍຊິບໍ່ລອດ ຖ້າຫາກວ່າເຮົາບໍ່ມີທຳ. ອັນນັ້ນມັນຕ້ອງໄດ້ສ້າງ ຕ້ອງໄດ້ຝຶກຝົນອີ່ຫຼີເດ້. ສ່ວນອາຈານຊິມາຮອດວັນນີ້ ອາຈານກໍລອດຕາຍມາຄືກັນອີກ. ເອົາຊີວິດເປັນເດີມພັນເດ້ ບໍ່ແມ່ນຊິເຮັດເພາະອາຍຸນີ້ເດ້. ຂ້ອຍເອົາຊີວິດເປັນເດີມພັນເລີຍ ຕາຍກໍໃຫ້ມັນຕາຍຊະ. ມັນຊິໂດນມາສາລະພັດເລີຍ ບໍ່ຈັກເຂົາເວົ້າເຂົາວ່າ ທຸກສິ່ງທຸກຢ່າງກໍບໍ່ໄດ້ສົນ. ບໍ່ໄດ້ສົນເລື່ອງຄົນເວົ້າຄົນວ່າຄົນນິນທາ ມີແຕ່ເຮັດ ເຮັດຕໍ່ໄປ. ນີ້ແຫຼະ ມາຮອດຍຸກສຸດທ້າຍແລ້ວ ເພິ່ນວ່າຍຸກທ່ານນາຍົກ. ຄົນໃຫ້ທານເກັ່ງ ແຕ່ຊວນມາປະຕິບັດນີ້ບໍ່ເອົາ. ອັນເຈັບຂາເພິ່ນວ່າ ບັດເພິ່ນໄປຫຼິ້ນ ເພິ່ນບໍ່ໄດ້ເອົາຂາໄປນຳບໍ່ບັດ? ຄັນວ່າພາມາປະຕິບັດວ່າເຈັບຂາໂລດ. ເບິ່ງຂາແມ່ອອກຫຼອດຕິ ຜ່າຕັດຮອດສາມເທື່ອແລ້ວ ຜ່າຮອດຕັບຮອດໄຕພຸ້ນ ລາວຍັງບິນຂ້າມມາຮອດພີ້ຫັ້ນນະ ລາວບໍ່ມີຂາບໍ່? ອັນໃດເຮົາໃສ່ຖ່ານແບັດເຕີຣີຢູ່ໃນຫົວໃຈລາວ. ຍາຄູເຮົາມີແບັດເຕີຣີໃສ່ຫົວໃຈຢູ່ບໍ່? ບໍ່ມີຕົວະ ດຽວແລ່ນມາສະບາຍເລີຍ. ນັ້ນ ເຂົາເຈົ້າຍັງມາໄດ້ຫັ້ນນະ. ແລ້ວພວກເຮົາບັດ ໂອ້ຍ ຊິເປັນງ່ອຍມາລອງງ່ອຍເບິດແລ້ວບັດນີ້. ເສຍດາຍເດ້ ຈັກໜ່ອຍເຮົາຕາຍແມັບລົງແລ້ວ ໂອ້ຍ ແລ້ວຊາດແລ້ວບາດນີ້. ຈັກມັນຊິໄປທາງໃດແລ້ວ. ຈິດເຮົາມັນຍັງຊົນລະວຸນ ຍັງໝຸ່ນ ຍັງມົວຢູ່ແນວນີ້ ມັນກໍ ບັດຊິຕາຍມາ ພັດໄປເຫັນແຕ່ລູກຫຼານກໍແກັບໄປເກີດເປັນອີ່ຫຍັງຢູ່ນຳເຮືອນນຳຊານຫັ້ນແຫຼະ ເຝົ້າສົມບັດຫັ້ນແຫຼະບາດ ກໍມີ. ບາງເທື່ອບັດຊິຕາຍມາ ພັດມັນຊິມາປາກົດດອກໃນມະໂນທະວານຂອງເຮົາ. ມັນກໍຊິໄປຕາມນັ້ນແຫຼະ. ກຳນິມິດ ກຳມາລົມນິມິດ ຄະຕິນິມິດ ມັນຊິມາປາກົດ. ມັນຢຸດລົງໝ່ອງໃດກໍຊິໄປຫັ້ນແຫຼະ. ມັນຍັງເກີດຄວາມໂລບກໍເກີດເປັນຜີເຜດບາດນີ້ນະ ມັນໂລບຂຶ້ນໃນໃຈຫັ້ນເດ້. ເກີດຄວາມຫວງຫາອາໄລກໍຊິເປັນເຜດເວທະນາເທົ່ານັ້ນແຫຼະ. ຖ້າຈິດບໍ່ສະຫງົບ. ອັນນີ້ວ່າຮັກສາສິນໃຫ້ມັນດີ. ສິນນີ້ກໍເປັນຊັບອັນປະເສີດ. ເຮົາໃຫ້ທານ ໃຫ້ທານເທົ່າໃດເຮົາກໍຍັງຊິຕົກນະລົກໄດ້ຢູ່ເດ້. ເພາະຫຍັງ? ເພາະວ່າເຮົາຍັງຊິສາມາດໂລບ ໂກດ ຫຼົງ ຍັງສໍ້ ຍັງໂກງ ຍັງບຽດບຽນຄົນອື່ນໄດ້ຢູ່ ໃຫ້ທານຫັ້ນນະ. ແຕ່ວ່າຂະຫຍັບຂຶ້ນມາຮອດສິນບາດ ມັນໄຄແລ້ວ ຮອດສິນລະບາດ ມັນຊິລະງັບຈາກເວນໄພ. ເພິ່ນຢາກໃຫ້ມັນຄູ່ ໃຫ້ມັນໄດ້ຄົບໄຕເຫດ ທານ ສິນ ພາວະນາ. ນັ້ນ ຊັບຄືສັດທາ ຊັບຄືສິນ. ສິນກໍເປັນອາພອນ ເປັນຊັບອັນປະເສີດເລີຍ. ຕໍ່ມາອີກ ສັດທາ ສິນ ໄອ້ຫິລິ ຫິລິນີ້ກໍເປັນຊັບໄດ໋. ຫິລິຄືຄວາມລະອາຍຫັ້ນນະ. ຄັນຊິເຮັດບໍ່ດີກໍໜ້າອາຍ, ຄັນຊິຄິດບໍ່ດີກໍໜ້າອາຍ, ຄິດຊື່ໆກໍໜ້າອາຍຫັ້ນນະ. ມັນຊິທຳບາບໄດ້ບໍ່? ແຕ່ຄິດມັນຍັງໜ້າອາຍລະ. ຄິດຢາກລັກ ກໍໜ້າອາຍ ໜ້າອາຍໃຈຫັ້ນນະ. ຄິດຢາກຂີ້ຕົວະກໍໜ້າອາຍຈັ່ງຊີ້ນະ ຄິດຢາກເວົ້າຂວັນຄົນກໍໜ້າອາຍ ຫັ້ນ ມັນໜ້າອາຍ ເຂົາເຈົ້າ ມັນອາຍປານນັ້ນ ເຂົາມາຍ້ອງຕົວເອງຍັງໜ້າອາຍໄດ໋ດຽວນີ້ນະ. ເຮົາບໍ່ໄດ້ສົມຄວນແກ່ການຍ້ອງເວີຍ ຫັ້ນນະ. ມີອີ່ຫຍັງຊິໃຫ້ເຂົາມາຍ້ອງ? ຍາຄູເຮົາເຂົາມາກາບໜ້າອາຍຢູ່. ເຮົາວ່າ ໂອ້ຍ ໜ້າອາຍເດ້ ມື້ນີ້ກູນອນຕື່ນສວຍ ກູຂີ້ຄ້ານ ໂອ້ຍ ໜ້າອາຍ ເຂົາມາກາບ ຊິສັນເຂົ້າກໍໜ້າອາຍຫັ້ນນະ. ເຂົ້າໃຈບໍ່? ມັນໜ້າອາຍ ຂົນລຸກຫຍາບໂລດ. ໂອ້ ມັນນີ້ແຫຼະ ມັນຊິໄດ້ຮຶດຂຶ້ນ ເຂົ້າໃຈບໍ່? ນັ້ນແຫຼະ ຫິລິຄືຄວາມໜ້າອາຍ. ບໍ່ໄດ້ໜ້າອາຍຢ່າງອື່ນ ໜ້າອາຍແນວສິ່ງທີ່ບໍ່ດີທັງຫຼາຍຫັ້ນແຫຼະ ເຂົ້າໃຈບໍ່? ລາງຄົນໄປເຮັດດີໆ ເພິ່ນຊິໜ້າອາຍ ເພິ່ນຊິໜ້າອາຍຫຍັງເຮັດດີໆ ຫັ້ນນະ. ນັ້ນ ຫິລິນີ້ເປັນຊັບອັນປະເສີດເລີຍແຫຼະ. ໂອດຕັບປະອີກ ໂອດຕັບປະຄືຄວາມກົວ ຢ້ານ ຊິເຮັດອັນນີ້ກໍຢ້ານບາບ ເຫັນບໍ່? ເຮັດອັນນີ້ກໍຢ້ານ ຢ້ານບາບ ຢ້ານກຳຫັ້ນນະ. ມັນກໍທຳບາບບໍ່ໄດ້ແລ້ວ ມັນມີສິ່ງພວກນີ້ປ້ອງກັນຢູ່ແລ້ວ. ມີຫິລິ ມີໂອດຕັບປະ ເປັນຊັບອັນປະເສີດ. ມີພະຫູສັດ ພະຫູສັດຈັນຈານັ້ນ ໄດ້ຮຽນທຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ເປັນຊັບອັນປະເສີດ. ເຮົາບໍ່ມີຄວາມຮູ້ ມັນຊິເອົາຊັບມາແຕ່ໃສລະ? ເຮັດຫຍັງກໍເປັນ ເວົ້າເລື່ອງຫຍັງເຮົາຮູ້ ຮັບຮູ້ ເຂົ້າໃຈ ນັ້ນເປັນຊັບ. ເຮົາຕ້ອງສັ່ງສົມ ໄດ້ສັ່ງສົມສຸຕະ ຄືຟັງ ສະດັບຮັບຟັງມາມາກໆ ເຮົາຊິເຂົ້າໃຈ. ອັນນີ້ເປັນຊັບຕິດເຮົາໄປຕະຫຼອດ ຕາຍໄປມັນກໍຕິດຕາມໄປ. ຊັບຄືຈາຄະ ຈາຄະຄືຄວາມສະຫຼັດອອກ ແມ້ແຕ່ອາລົມຕ່າງໆຫັ້ນນະ ມັນໂກດ ຖົມຖິ້ມແລ້ວຈາຄະ. ອັນນີ້ເອີຍ ອ້ອຍອິງຢູ່ ອ້ອຍອິງຢູ່ຫັ້ນແລ້ວ ຢູ່ໃນໃຈຂອງໝອງຂອງໝອງຢູ່ ມັນຊິຕົກນະລົກຫັ້ນຕິນັ້ນນະ. ມີແຕ່ຈາຄຸກ ບໍ່ມີຈາຄະ ຄືສະຫຼັດອອກ ແມ້ແຕ່ອາລົມສິ່ງບໍ່ດີຊົ່ວຮ້າຍໃນຈິດໃນໃຈ ຈາຄະ ຈາຄະມັນເຖາະ ເສຍສະຫຼະອອກ ບໍ່ເອົາ. ຊັບຄືປັນຍາ ປັນຍາ ບໍ່ແມ່ນວ່າໄປຮຽນຈົບດັອກເຕີເດ້. ປັນຍາຮູ້ທຸກ ເຫດໃຫ້ເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ. ເຮັດຈັ່ງໃດທຸກມັນຊິຕັ້ງຢູ່ບໍ່ໄດ້ ນັ້ນ ໃນຈິດໃນໃຈເຮົານັ້ນ ສຸດຍອດປັນຍານັ້ນນະ. ເຈົ້າຊິຈົບດັອກເຕີມາກໍທຸກແບບດັອກເຕີຫັ້ນແຫຼ້ວ. ປັນຍາເພື່ອຊິເຮັດໃຫ້ຄວາມທຸກມັນຕັ້ງຢູ່ບໍ່ໄດ້ໃນຈິດໃນໃຈ. ສຸດຍອດ. ອັນນີ້ເປັນຊັບ ເປັນອະລິຍະຊັບເຈັດປະການ. ຖ້າເກີດມີຢູ່ກັບໃຜແຫຼະ ສະບາຍ. ມີຄົບ ໃຫ້ມັນຄົບທັງເຈັດເດີ ຊັບອະລິຍະຊັບພາຍໃນນະ ໃຫ້ມັນມີພອກພູນຂຶ້ນໃນຈິດໃນໃຈເຮົານີ້ ບໍ່ອາພັບ. ໄປຢູ່ໃສກໍໄດ້ ບໍ່ອາພັບ. ອັນການຄວາມປອດໄພໃນທີ່ນີ້ນະ ມັນບໍ່ແມ່ນສະຖານທີ່ ສະຖານທີ່ມັນພຽງແຕ່ປອດໄພແຕ່ພຽງພາຍນອກເຮົາຊື່ໆໃດ໋. ມັນຢູ່ທີ່ຈິດຂອງເຮົາທີ່ຊິປອດໄພຫຼືບໍ່ປອດໄພ. ຖ້າເຮົາຕາຍໄປເວລາໃດ ຕາບໃດທີ່ເຮົາຍັງມີອາສະວະຢູ່ ຍັງມີກິເລດຢູ່ນັ້ນ ເຮົາບໍ່ປອດໄພດອກ. ປອດໄພທີ່ສຸດກໍຄືລະສັງໂຍດໃຫ້ໄດ້. ເຄື່ອງຜູກມັດສັດໃຫ້ຕິດຢູ່ໃນພົບ 10 ຢ່າງພຸ້ນ. ຄັນແມ່ນເຊືອກກໍ 10 ເສັ້ນ ຍັກຄໍເຮົາໄວ້ຢູ່ນີ້ ບໍ່ໃຫ້ໄປໄດ້. ມີຫຍັງແດ່? ເບື້ອງຕ່ຳເພິ່ນນັ້ນ ໂອຣຳພະກິຍາສັງໂຍດ. ມີຫຍັງ? ຫ້າ ເບື້ອງຕ່ຳ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ. ໂຕນີ້ແລ້ວຜູກໃຈສັດ ດິງໄວ້ຢູ່ນີ້ ໄປບໍ່ໄດ້ແລ້ວ. ສັກກາຍະທິດຖິຄືຫຍັງ? ຄືຄວາມເຫັນວ່າເປັນຕົວເປັນຕົນ ເປັນອັດຕາ ເປັນຕົວຕົນ. ເຮົາເຫັນນີ້ ກໍເປັນຕົວເປັນຕົນ ເປັນສັດ ເປັນບຸກຄົນທັງເບິດເລີຍ. ຈັ່ງວ່າມັນໂກດນັ້ນ ຍ້ອນວ່າມັນເຫັນເປັນຈັ່ງຊີ້ຫັ້ນແຫຼະ ມັນເຫັນຜິດ. ແຕ່ຖ້າມັນເຫັນຖືກ ມັນບໍ່ໄດ້ໂກດໄດ້ເຄືອງໃດ. ເອົ້າ ເຮົາຊິໄປຮ້າຍເຂົາ ຊິໄປເວົ້າໃຫ້ເຂົາ ກໍເວົ້າຫົວເຈົ້າຂອງ ເຈົ້າຂອງກໍອັນດຽວກັນກັບເຂົາຫັ້ນ. ເຮົາກັບເຂົານະໜຶ່ງດຽວ ເປັນອັນດຽວກັນຫັ້ນແຫຼະ. ໄປດ່າເຂົາໜັກສ່ຳໃດກໍດ່າຫົວເຈົ້າຂອງສ່ຳນັ້ນແລ້ວ ເພາະວ່າເຂົາກັບເຮົາກໍໜຶ່ງດຽວກັນຫັ້ນນະ ກໍເປັນເລື່ອງທາດທຳມະຊາດ. ເວລາເຮົາໄປເຫັນຫຍັງ ກໍເຫັນເປັນສັດ ເຫັນເປັນບຸກຄົນ ເປັນຕົວຕົນເຮົາເຂົາ ນັ້ນຄືເຫັນຜິດ. ເຫັນຈັ່ງໃດຈຶ່ງເຫັນຖືກ? ເຫັນແປວ່າຫຍັງ? ເຫັນກໍຄືເຫັນ ບໍ່ມີຕົວ ບໍ່ມີຕົນ ເຂົ້າໃຈບໍ່? ເຫັນ ສັກແຕ່ວ່າເຫັນ ທິດເຖ ທິດຕະມະຕັງ ສຸເຕ ສຸຕະມະຕັງ ເພາະວ່າຕານັ້ນມັນມີໜ້າທີ່ເຫັນ ເຫັນອີ່ຫຍັງກໍຢ່າຫົວມັນ ເຫັນຊື່ໆ ແຕ່ບໍ່ໃຫ້ວິນຍານັງເຂົ້າໄປປຸງ ໂອ້ ຄົນຕົວຫັ້ນນະ ຜູ້ນັ້ນຜູ້ນີ້ໄປຫັ້ນນະ ເຂົ້າໃຈບໍ່? ບໍ່ໃຫ້ສັງຂານມັນປຸງແຕ່ງໄປຫັ້ນນະ ເຫັນກໍສັກແຕ່ວ່າເຫັນ ມັນຈົບລົງຢູ່ຫັ້ນ. ຄັນສັງຂານໄປປຸງ ກໍວິນຍານກໍປຶບເຂົ້າມາ ນາມຮູບເຂົ້າມາ ສະລາຍະຕະນະ ຜັດສະ ຕັນຫາ ອຸປາທານເຂົ້າແລ້ວບາດນີ້ ເວທະນາ ຕັນຫາ ອຸປາທານ ນັ້ນ ເຫັນບໍ່? ນັ້ນຄືເຫັນຜິດຕາມຂະບວນການຂອງປະຕິດຈະ. ເຫັນ ສັກແຕ່ວ່າເຫັນ ເຫັນຄືເຫັນ ໄດ້ຍິນ ສັກແຕ່ວ່າໄດ້ຍິນ ບໍ່ຕ້ອງວ່າຜູ້ໃດອີ່ຫຍັງປຸງຕໍ່ໄປນະ ເຂົ້າໃຈ ຫັ້ນແຫຼະ ນັ້ນຄືເຫັນຖືກ. ຈະລະເຮົາເຫັນຜິດ. ອັນນີ້ເພິ່ນເອີ້ນສັກກະຍະທິດຖິ. ລະໄດ້ບໍ່ລະບາດນີ້? ຄັນລະບໍ່ໄດ້ກໍຍັງຄວາມໂກດຄວາມໂລບຍັງເຜົາລົນຫົວໃຈຢູ່ຫັ້ນແຫຼະ. ຕໍ່ມາອີກ ວິຈິກິດສາ ລັງເລສົງໄສ ສົງໄສໄປເບິດເລີຍໃນຂໍ້ປະພຶດ ສົງໄສຮອດມັກຜົນນິບພານພຸ້ນແຫຼ້ວ ຫັ້ນນະ ມີແທ້ບໍ່ ຊາດໜ້າຊາດກ່ອນ ໄປເລີຍ. ຕໍ່ມາອີກ ສີລະພັດຕະປະລະມາດ ຄວາມຂັງ ຄວາມສັກສິດ ຄວາມຂັງ ຄວາມງົມງາຍຫັ້ນນະ ລະກ້ຽງອອກຈາກຈິດຂອງເຮົາ ບໍ່ ຕົງຕໍ່ພະລັດຕະນະໄຕຢ່າງດຽວ. ແຕ່ວ່າມັນລະຍາກກວ່າໝູ່ ກໍຄືອັນສັກກະຍະທິດຖິຫັ້ນແຫຼະ. ການບັນລຸທຳຍາກກວ່າໝູ່ ກໍຄືພະໂສດາບັນ ຕົວຍາກເລີຍແຫຼະ. ແຕ່ວ່າຖ້າລະຕົວນີ້ແລ້ວລະ ສິ່ງອື່ນມັນໄປເອງໂລດ. ຖ້າຕັດເຊືອກຕົວນີ້ຂາດກ່ອນ ຢ່າງອື່ນມັນໄປເອງ. ຖ້າລະສັກກະຍະທິດຖິ ວິຈິກິດສາ ສີລະພັດຕະປະລະມາດແລ້ວ ເປັນອະລິຍະບຸກຄົນຂັ້ນຕົ້ນ. ເຂົາຊິເກີດອີກບໍ່ເກີນເຈັດຊາດ ປະໝາດສຸດເກີດແຕ່ເຈັດຊາດ ເຂົາກໍຊິໄດ້ບັນລຸເປັນພະອໍລະຫັນ. ຖ້າເຂົາມີປັນຍາມາກ ເພິ່ນເອີ້ນເອກະພີຊີ ເຂົາຊິເກີດອີກຊາດດຽວ ກໍຊິໄດ້ບັນລຸເປັນພະອໍລະຫັນ. ຖ້າປະໝາດ ບາດນີ້ໂກລັງໂກລະ ເຂົາກໍຊິໄປເກີດສອງຊາດ ສາມຊາດ ຈົບ ເຈົ້າກໍຊິເປັນພະອະລະຫັນ. ຖ້າປະໝາດອີ່ຫຼີ ບາດນີ້ ສັດຕະຄະຕຸງ ເກີດບໍ່ເກີນເຈັດຊາດ ກໍຊິໄດ້ເຂົ້າສູ່ຄວາມເປັນພະອໍລະຫັນ. ຕໍ່ມາອີກ ບາດ ສະກິທາຄາມີ ສະກິທາຄາມີກໍລະສິ່ງພວກນີ້ໄດ້ ແຕ່ກະພຽງແຕ່ທຳໃຫ້ປະຕິຄະກາມະລາຄະເບົາບາງ ບໍ່ສາມາດລະໃຫ້ຂາດລອຍໄດ້ ເປັນອະລິຍະບຸກຄົນຂັ້ນທີສອງ. ສະກິງ ແປວ່າຜູ້ກັບມາພຽງຄັ້ງດຽວ ເຂົາຊິເກີດອີກຊາດດຽວ. ນັ້ນຄືມັນແນ່ນອນແລ້ວນະ ນີ້ຄືປອດໄພແລ້ວ ມັນແນ່ນອນແລ້ວ ປອດໄພແລ້ວ ບໍ່ຕົກນະລົກອີກ ພົ້ນແລ້ວ ວ່າຊັ້ນຊະໄປ. ເພາະວ່າບາບກຳອັນຕ່າງໆທີ່ມັນທຳໃຫ້ຕົກນະລົກນະ ຕັດສະບັ້ນມັນເບິດລະ. ເຫຍື່ອໃຍຢາງຊຸມນັ້ນ ບໍ່ມີທາງເລີຍ. ຄືກັນກັບເພິ່ນອຸປະມາຈິດຂອງພະອະລິຍະເຈົ້າ ເໝືອນກັນກັບເຂົາເອົາເນີຍໃສ ເນີຍຂຸ້ນໃສ່ໃນໝໍ້ ໃນໝໍ້ດິນ ແລ້ວເອົາໄປທຸບລົງໃນກາງນ້ຳ ເສດກະເບື້ອງຊຸມນັ້ນຊິຕົກຈົມລົງພື້ນ ແຕ່ເນີຍຫັ້ນມັນບໍ່ມີວັນຊິຈົມນ້ຳເລີຍ ມັນຊິລອຍຂຶ້ນເໜືອໜ້ານ້ຳ. ສັນໃດກໍສັນນັ້ນ ນີ້ແຫຼະຄືບໍ່ຕົກຕ່ຳ. ນິຍະໂຕ ສຳໂພທິປະລາຍະໂນ ເຂົາຈະບັນລຸທຳໃນເບື້ອງໜ້າ. ທີນີ້ພັດທະນາໄດ້ຕໍ່ມາອີກບາດນີ້ ໄປເຖິງອະນາຄາມີ ລະໄດ້ເບິດເລີຍ ໂອຣຳພະກິຍະສັງໂຍດຂັ້ນຕ່ຳນີ້ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລະມາດ ປະຕິຄະ ກາມະລາຄະ ກ້ຽງ ບໍ່ມີ. ບໍ່ມີຄວາມກຳໜັດທາງເພດເລີຍ, ຮາກແຕກເລີຍແຫຼະ. ຂີ້ດຽດ ບໍ່ມີເລີຍສິ່ງພວກນັ້ນ ຂາດລອຍ. ແຕ່ເຂົາເຈົ້າພັດຍັງອີກຂ້າງບົນບາດນີ້ ມີຫຍັງແດ່? ຮູປະຄະ ອະຮູປະຄະ ມານະ ອຸດທະຈະ ອະວິຊຊາ ຍັງມີ, ແຕ່ວ່າເຂົາເຈົ້າບໍ່ກັບມາອີກແລ້ວໃດ໋. ພຽງແຕ່ເບົາບາງທີ່ສຸດແລ້ວລະ, ແຕ່ເຂົາເຈົ້າຍັງຕິດຢູ່ໃນຮູປະຊານ ອະຮູປະຊານ. ເພາະວ່າພວກນີ້ມັນເໜືອມະນຸດເຮົາແລ້ວໃດ໋, ຈິດອັນນີ້ນະ ມັນລະອຽດຫັ້ນນະ. ມັນລະອຽດປານີດ, ເຂົາເຈົ້າບໍ່ມີຄວາມສຸກ ບໍ່ມີຄວາມທຸກ, ເຂົາເຈົ້າກໍຍັງອິນຢູ່ຫັ້ນແຫຼະ, ກໍຍັງມ່ວນຢູ່ຫັ້ນນະ, ຍັງມ່ວນຍັງເພີນຢູ່. ແຕ່ອະນາຄາມີກໍຫຼາຍຂັ້ນ, ອະນາຄາມີຫ້າຊັ້ນພຸ້ນ. ແລ້ວແຕ່ການສັ່ງສົມ, ຖ້າຜູ້ໃດມີສັດທາມາກໆ ບັນລຸເຂົ້າເຖິງອະນາຄາມີ ເຂົາເຈົ້າກໍຊິໄປເກີດຢູ່ຊັ້ນອະວິຫາ. ຜູ້ບໍ່ຍອມຈາກໄປງ່າຍໆ ແລ້ວເຂົາສະເຫວີຍສຸກຂອງເຂົາເຈົ້າຢູ່ຫັ້ນແຫຼະ ສະບາຍ, ແຕ່ເຂົາເຈົ້າບໍ່ມີທຸກ, ມີແຕ່ວ່າເບິດແລ້ວກໍປະລິນິບພານຢູ່ຫັ້ນ, ເປັນພະອະລະຫັນຢູ່ຫັ້ນ ປອດໄພແລ້ວ. ບາງພວກກະເລີດໄປດ້ວຍຄວາມພຽນ, ມີອິນຊີທາງໃດວ່າຊັ້ນຕໍ່ໄປ ເຂົາຊິໄປຕາມຊັ້ນຫັ້ນ. ຖ້າມີທາງດ້ານວິຍິນຊີ ເລື່ອງວິລິຍະມາກໆ ເຂົາຈະໄປເກີດອັດຕະປາກ ຄືຜູ້ບໍ່ເດືອດຮ້ອນກັບໃຜ. ສະບາຍ. ຫຼືວ່າພວກທີ່ມີສະຕິດີເນາະ ຫຼືເພິ່ນເອີ້ນວ່າສະຕິນຊີ ມີສະຕິດີໆ ເຂົາເຈົ້າໄປເກີດຢູ່ພຸ້ນແຫຼະ ສຸທັດສາ ເປັນຜູ້ງົດງາມ ງົດງາມມາກ. ງາມແລ້ວຄົນມີສະຕິເນາະ, ຄົນບໍ່ມີສະຕິກະເດິກກະດັງຢູ່ ມັນບໍ່ໄດ້ງາມໃດ໋ ຈົກລົກຈິກເລັກຢູ່ນະ. ຕ້ອງມີສະຕິນຽບ ສະຫງົບ ສະຫງຽມ ກຽມຄົມ ມັນກໍງາມ. ສະຕິນຊີເພິ່ນນະ. ແລະອີກພວກໜຶ່ງໄປເກີດຢູ່ສຸທັດສີບາດ. ພວກນີ້ພວກທີ່ມີສະມາທິທີ່ສົມບູນ ສະຕິນຊີ ໄປເກີດຢູ່ຫັ້ນ ນິບພານຢູ່ຫັ້ນ. ອີກພວກໜຶ່ງໄປເກີດຢູ່ອະກະນິຖາ. ພວກນີ້ພວກທີ່ມີປັນຍິນຊີ ມີປັນຍາສົມບູນ ຈົບກະປະລິນິບພານຢູ່ຫັ້ນ. ພຸ້ນໝ່ອງປອດໄພ. ໂສດາ ສະກິທາ ອະນາ ເຫຼົ່າອະລິຍະວ່າຊັ້ນ ຈັ່ງປອດໄພ. ສະຖານທີ່ບໍ່ປອດໄພດອກ, ໄປຢູ່ໃສກໍຢູ່ໂລດ, ໄປຢູ່ດາວອັງຄານກໍຊິໄປຕາຍຢູ່ຫັ້ນ. ຕໍ່ໃຫ້ບໍ່ມີຜູ້ຂ້າກໍຊິຕາຍເອງ. ມັນປອດໄພຢູ່ທີ່ຈິດເຮົາພີ້ ເຂົ້າໃຈບໍ່? ນັ້ນແຫຼະ ເຮົາຕ້ອງລະຊຸມນີ້ໃຫ້ໄດ້ ເຮົາຊິປອດໄພຢູ່ໃສກໍໄດ້. ບໍ່ຕ້ອງຢ້ານດອກຕາຍນະ, ບໍ່ໄດ້ຊື້ຈັກກີບດອກ, ຕາຍແຊບໆໂລດ. ຂໍແຕ່ໃຫ້ເຮົາເຊບເຮົາໃຫ້ມັນໄດ້ຫັ້ນນະ ລະສິ່ງພວກນີ້ແຫຼະ. ບໍ່ແມ່ນເລື່ອງເລ່ນໆເດ້ ຂ້ານ້ອຍບວດເຂົ້າມານີ້ເສຍດາຍ. ເຮົາບໍ່ໄດ້ເອົາຈິງຫັ້ນນະ, ເຮົາຖິ້ມເວລາໄປ ກິນເຂົ້າເຂົາເບິດຫຼາຍເຫຼົ້າແລ້ວ. ເປັດນ້ອຍມາຢູ່ນີ້ ໄລ່ເບິ່ງ ອາຈານໄລ່ເບິ່ງເນາະ, ເປັດນ້ອຍມາຢູ່ນີ້ 2 ປີນີ້ ຕັ້ງແຕ່ຊື້ອາຫານນີ້ ເບິດຈັກຮອດບໍ່ຈັກ 100 200 ລ້ານເນາະ ເປັດນ້ອຍ ຮອດເດ້ເນາະ. ເອົາເບິ່ງງານແຕ່ລະເທື່ອຫັ້ນຕິລະ, ມັນເປັນຜູ້ຊື້ອາຫານ ມັນຮູ້ດີ ເຮັດປະຢັດສຸດແລ້ວຫັ້ນນະ. ກະລ້ຽງຍາຄູຊຸມໝູ່ນີ້ ເຂົ້າໃຈບໍ່? ຈັກມັນມາແຕ່ໃສລະ ອາຈານກໍໄດ້ ກໍຢູ່ຊື່ໆແນວນີ້ແຫຼະ. ມັນເຂົາເຈົ້າ ມັນຮ້ອນຫົວ ເຂົາເຈົ້າຊິບອກ ເຂົາເຈົ້າຢາກໄດ້ບຸນເນາະ. ຜູ້ນັ້ນຜູ້ນີ້ມາໂມ້ ບາງເທື່ອຂ້ອຍກໍໄປງານອີເວັນ ອີເວັນໄປຈັ່ງຊັ້ນລະ ໄດ້ມາ 5 ລ້ານ 10 ລ້ານ ເອົ້າ ໄດ້ແລ້ວ. ບາງເທື່ອບໍ່ຮອດ ບໍ່ໄດ້ໃຊ້ຊ້ຳ ເອົ້າ ເປັດນ້ອຍເອົາໄປແລ້ວ ໄປຊື້ອາຫານ. ຫາກໍຖືມາບໍ່ທັນອຸ່ນຖົງໃຊ້ ຂໍເງິນຊື້ອາຫານແດ່ເດີ ມັນວ່າ ເອົາ ເອົາໄປ. ຫັ້ນເຫັນບໍ່? ເພາະສະນັ້ນພວກເຮົາໃຫ້ໄອ້ສິ່ງທີ່ເຂົາເຈົ້າເອົາມາບູຊາເຮົາ ໃຫ້ມັນເກີດຄ່າຂະໜ້ອຍ, ໃຫ້ເຂົາເຈົ້າໄດ້ທຳນຳພະອະລິຍະເຈົ້າແຮ່ງດີຂະໜ້ອຍ. ເຂົ້າໃຈບໍ່? ບໍ່ແມ່ນພະອະລິເຍະເດ້ ພະອະລິແຍະບໍ່? ຫັ້ນລະ ມັນຝຶກໄດ້ຂະໜ້ອຍ ຝຶກໄດ້. ບໍ່ແມ່ນວ່າອາຈານຢຽບຍ່າມໃດ ອາຈານກະຕຸ້ນພວກເຮົານະ ຢາກໃຫ້ ໂອ້ຍເນາະ ມັນຍາກແຕ່ໃດຂະໜ້ອຍ. ຂະໜາດວ່າມີພະດີໆອົງໜຶ່ງນີ້ ພາໂຍມໄປເທວະໂລກສະຫວັນເປັນໝື່ນເປັນແສນໄດ໋, ແຕ່ມີພະເລວຊ້ຳຜູ້ໜຶ່ງກໍດຶງໝູ່ລົງນະລົກກໍບໍ່ໄດ້ໜ້ອຍຄືກັນເດ້ນະ. ຊິໄປພາກັນໄປເສກໄປເປົ່າໄປທຳພິທີຢູ່ຫັ້ນ. ພະນັ້ນຕັ້ງໃຈເດີ ຂະໜາດເດີ ເອົາມັນສຸດໆເລີຍ ບໍ່ດີມັນຕາຍມາຈະເກີດມາໃໝ່ ບໍ່ດີ ສູ້ມັນໂລດ. ຕ້ອງຂະຈັດປັດເປົ່າ ຂີ້ຮ້າຍອີ່ຫຼີ ໃຫ້ສິນງາມ ເອົ້າ. ຫຼັງຈາກສິນມັນດີແລ້ວ ມັນຊິຕໍ່ໄປໃໝ່ບາດນີ້ ເພາະສິນນະ ມັນເປັນຮາກແກ້ວເດ້ຂະນ້ອຍ ວິໄນນີ້ມັນເປັນຮາກແກ້ວຂອງສາສະໜາ. ຕົ້ນໄມ້ນະ ຖ້າເຈົ້າຕັດເບິດໂລດ ຕັດເບິດນະ ຈົນເຫຼືອແຕ່ຕໍ ມັນບໍ່ຕາຍເດ້ຂະນ້ອຍ ມັນຍັງມີຮາກແກ້ວມັນຢູ່ ແມ່ນບໍ່? ວັນດີຄືນດີ ມັນຖືກໄດ້ຝຸ່ນໄດ້ຫຍັງ ມັນຊິປົ່ງໜໍ່ຈໍຈາວຂຶ້ນງາມກວ່າເກົ່າອີກ ເຂົ້າໃຈບໍ່? ນັ້ນແຫຼະ ເພາະສະນັ້ນຕ້ອງຍຶດໄວ້ກ່ອນ ສິນຂອງເຮົາໃຫ້ມາໜຶ່ງເລີຍ ໃຫ້ມັນດີຊະກ່ອນ ຫຼັງຈາກນັ້ນມັນຊິຄ່ອຍພັດທະນາຂຶ້ນໄປເອງ. ຂີ້ຮ້າຍຕາຍເປ້ອີ່ຫຼີກໍໃຫ້ສິນໃຫ້ມັນດີຫັ້ນນະ ວ່າຊັ້ນ. ເອົາສ່ຳນີ້ແຫຼະມື້ນີ້ ຈົ່ມໃຫ້ຟັງ ມື້ລະເລັກລະນ້ອຍ ພໍໄດ້ກະຕຸ້ນຈິດໃຈ.